ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ອັນສິນທານພາວະນາຢ່າໄດ້ລະ, ອຸດສາຫະສືບສ້າງທາງສະຫວັນ, ຄົງຈະເຖິງນິບພານບໍ່ນານວັນ, ກະເສມສັນແສນສຸກພົ້ນທຸກໄພ. ອັນຄວາມດີທີ່ປະກອບໄວ້ດີແລ້ວ, ດັ່ງດວງແກ້ວສ່ອງສະຫວ່າງຢູ່ກາງຫີນ, ແມ້ສີລາແຫຼກລະລາຍກາຍເປັນດິນ, ມະນີນິນກໍຍັງຢູ່ຄູ່ໂລກາ. ອັນຄວາມຊົ່ວແມ້ໂຕຕາຍທຳລາຍຂັນ, ໂລກຈະບັນລືທົ່ວຊົ່ວນັກໜາ, ເຮັດຢ່າງໃດກໍບໍ່ສິ້ນຄົນນິນທາ. ອະນິດຈາເຮົານໍເຮັດເອົາເອງ. ກໍຂໍຈະເລີນສຸກຈະເລີນພອນມາຍັງບັນດາອອກຕົນຍາດໂຍມຊາວພຸດທັງຫຼາຍ ຫຼື ບັນດາທ່ານຜູ້ຟັງທີ່ຢູ່ທາງບ້ານທີ່ຕິດຕາມລາຍການທຳມະ ສະຕິມາປັນຍາເກີດຢູ່ ນະຂະນະນີ້. ວັນນີ້ກໍເປັນອີກວັນໜຶ່ງທີ່ທາງຄະນະຄູບາອາຈານ ຄືອາດຕະມາ ພະແກ້ວພະຈັນ ຢູ່ທີ່ວັດປ່າດົງໝາກຄາຍ ແລະ ພະອາຈານຫຸ້ມເພັງ ພັນທະສາໂລ ຢູ່ທີ່ວັດປ່ານາທົ່ມ. ມື້ນີ້ກໍເປັນມື້ວັນສຸກເນາະ ວັນທີ 6 ກົງກັບຂຶ້ນ 4 ຄ່ຳ ເດືອນ 12 ເນາະ. ເດືອນນີ້ເດືອນທ່ຽງຕີ ໂດຍ ກະຖືວ່າວັນເວລາກໍວຽນຈົບເຄື່ອນຍ້າຍມາ ກະໃກ້ຈະຜ່ານພົ້ນໄປສຳລັບປີນີ້ ກະກ້າວຂຶ້ນເດືອນປີສົ່ງທ້າຍ ກະເດືອນສາກົນກັບເດືອນລາວເຮົາ ກະຄືເດືອນທັນວາ ກະເປັນຊ່ວງເວລາທີ່ອາກາດມີການປ່ຽນແປງ ໜາວໆໄປແດ່ເນາະ ແຕ່ເຖິງວ່າຈະໜາວກາຍ ແຕ່ວ່າໃຈຂອງເຮົານັ້ນກໍຄົງຈະອົບອຸ່ນໄປດ້ວຍສຽງທຳຈາກພໍ່ແມ່ຄູບາອາຈານ ທີ່ແຕ່ລະມື້ໄດ້ນຳທຳມະມາກ່ອມເກົາຈິດໃຈ ໄດ້ນຳທຳມະມາອົບອຸ່ນຈິດໃຈ ໄດ້ນຳທຳມະມາເປັນສິ່ງທີ່ຈະທຳໃຫ້ຈິດໃຈຂອງເຮົານັ້ນເບີກບານແຈ່ມໃສ ດ້ວຍຂໍ້ຄິດ ຂໍ້ອັດ ຂໍ້ທຳ ຈາກວັດຕ່າງໆນະ ໃນແຕ່ລະມື້ແຕ່ລະວັນ. ແລ້ວກໍຊ່ວງນີ້ກໍເປັນຊ່ວງໄລຍະທີ່ຄູບາອາຈານແຕ່ລະວັດນະ ກໍໄດ້ເລີ່ມມີຂ່າວງານປະຕິບັດທຳ ບໍ່ວ່າຈະເປັນວັດອັນພຸ້ນນ້ຳສວງຂອງພະອາຈານອິນແປງເນາະ ວັດຕາດທອງບໍ ວັດສຳປາກແຮດ ວັດພະອາຈານຫຸ້ມເພັງ ນາທົ່ມ ນີ້ກໍໄດ້ມີຂ່າວວ່າຈະຈັດກຽມງານປະຕິບັດທຳເນາະ. ກໍອອກຕົນໂຍມທີ່ຟັງຢູ່ທາງບ້ານ ຫາກຜູ້ໃດສົນໃຈ ຍັງບໍ່ເຄີຍໄດ້ມີໂອກາດໄປສຳຜັດກັບງານປະຕິບັດທຳ ກໍຂໍຮຽນເຊີນຈະເລີນພອນ ເປັນສ່ວນໜຶ່ງຂອງການສຶກສາ ເປັນໜ້າທີ່ຂອງຊາວພຸດທີ່ຕ້ອງຮຽນຮູ້ໃນຫຼັກພະທຳຄຳສອນ ໂດຍສະເພາະພາກປະຕິບັດ ກໍເປັນການປະຕິບັດບູຊາ ຫຼື ເປັນສິ່ງທີ່ເຮົາຄວນຈະເຂົ້າໄປໃກ້ນະ ໃນສິ່ງເຫຼົ່ານີ້ເນາະ. ດັ່ງນັ້ນ ມື້ນີ້ກໍຈະໄດ້ນຳເອົາທຳມະດັ່ງທີ່ຫຼາຍວັນ ຫຼື ຫຼາຍອາທິດທີ່ຜ່ານມາ 2 ອາທິດທີ່ຜ່ານມາໄດ້ເວົ້າໄປແລ້ວ ຫົວຂໍ້ທຳມະໜ້າທີ່ຂອງຊາວພຸດນະ ໜຶ່ງ ກໍເຄົາລົບສັກກາລະບູຊາ ສອງ ສຶກສາໃຫ້ເຂົ້າໃຈ ຕົວທີສາມກໍຄືນຳໄປປະຕິບັດ ສີ່ ແລ້ວກໍເຜີຍແຜ່ໃຫ້ແກ່ຜູ້ທີ່ຍັງບໍ່ຮູ້ໄດ້ຮູ້ ຜູ້ທີ່ຮູ້ແລ້ວກໍຈະໄດ້ຮູ້ຍິ່ງໆຂຶ້ນໄປເນາະ ພະອາຈານເນາະ. ມື້ນີ້ເຮົາຈະນຳມາຫົວຂໍ້ເລື່ອງສຶກສາໃຫ້ເຂົ້າໃຈ ພະອາຈານເນາະ ໃນເລື່ອງຄັນທະປະລິຍັດ ແລະ ຄັນທະທຸລະ ແລະ ວິປັດສະນາທຸລະ ພະອາຈານ. ມື້ນີ້ເຮົາເວົ້າກ່ຽວກັບ ຄັນ ສຶກສາໃຫ້ເຂົ້າໃຈ ໂດຍ ເປັນຫົວຂໍ້ທີ່ໜ້າສຶກສາພຸດ ພະອາຈານ. ສຶກສາໃຫ້ເຂົ້າໃຈວ່າ ການສຶກສາຂອງຫຼັກທຳຄຳສອນນີ້ ຕ້ອງສຶກສາແທ້. ໂດຍ ຖ້າເຮົາສຶກສາຫຼິ້ນໆ ສຶກສາຜ່ານໆ ສຶກສາໄປຕາມປະເພນີ ຫຼື ສຶກສາໄປຕາມວັດທະນະທຳ ເຮົາກໍຊິຮູ້ໄປຕາມນັ້ນ. ໂດຍ ຮູ້ແບບຫຼິ້ນໆ ຮູ້ແບບມ່ວນໆ ຮູ້ແບບເພີນໆ ແລ້ວບໍ່ໄດ້ເຂົ້າໃຈໃນເນື້ອຫາສາລະແທ້ ແລ້ວເວລາເຮົາເຮັດບຸນເຮັດກຸສົນ ເຮົາກໍຈະບໍ່ໄດ້ບຸນກຸສົນແບບເຕັມ 100% ແທ້. ອາດຈະໄດ້ເປັນລັກສະນະສ່ວນໃດສ່ວນໜຶ່ງ ຄືສົມມຸດວ່າເຮົາເປັນຊາວພຸດ ເປັນຊາວພຸດ ເວລາເຂົ້າວັດຟັງທຳແລ້ວ ຢ່າງຂີ້ຮ້າຍ ຕ້ອງໄຫວ້ພະຮັບສິນໄດ້. ໂດຍ ຄັນເບື້ອງຕົ້ນຂອງຊາວບ້ານນະ ອັນນີ້ບາງຄົນນີ້ເຮັດບຸນເຮັດທານນະ ຕັ້ງກອງອັດຖະ ກອງບວດ ກອງຫົດຫຼາຍໆ ແຕ່ວ່າເຈົ້າພາບເຈົ້າສັດທານີ້ ບາງເທື່ອນີ້ໄຫວ້ພະກໍບໍ່ໄດ້ ຮັບສິນກໍບໍ່ໄດ້. ໂດຍ ອັນນີ້ຖືວ່າເຮົາຍັງເປັນຊາວພຸດຂາດຢູ່. ແນວສຶກສາບໍ່ໄດ້ເຂົ້າໃຈ ບໍ່ເຫັນຄຸນຄ່າຂອງຄຳວ່າສິນ. ສິນນີ້ມີຄວາມໝາຍຢ່າງໃດ? ທານນີ້ມີຄວາມໝາຍຢ່າງໃດ? ການປະພຶດປະຕິບັດທຳມີຄວາມໝາຍຢ່າງໃດ? ນີ້ເຮົາຍັງບໍ່ໄດ້ສຶກສາໃຫ້ເຂົ້າໃຈ. ອັນນີ້ຈຳເປັນຕ້ອງສຶກສາໃຫ້ເຂົ້າໃຈ. ຖ້າເປັນຄູບາອາຈານກໍຕ້ອງສຶກສາເຂົ້າໄປເລິກກວ່ານັ້ນ. ໂດຍ ຕ້ອງສຶກສາເຂົ້າໄປເລິກກວ່ານັ້ນ. ສຶກສາທາງຫຼັກທຳຄຳສອນ ເຮົາເອີ້ນວ່າໃນຄຳພີພຸດທະສາສະໜາມີຢູ່ສາມຢ່າງນະ. ໂດຍ ພະສູດ ພະວິໄນ ພະອະພິທຳ. ໂດຍ ນະ ແຕ່ສຳລັບຄາລະວາດຍາດໂຍມບໍ່ເຖິງຂະໜາດນັ້ນກໍໄດ້ ພຽງສຶກສາໃຫ້ຮູ້ເບື້ອງຕົ້ນ ຄືການຮັກສາສິນ ທານ ຮັກສາສິນ ໂດຍ ພາວະນາ ເບື້ອງຕົ້ນຂອງອຸບາສົກອຸບາສິກາ ຈົນເຮົາກ້າວເຂົ້າໄປສູ່ການໃຫ້ທານແລ້ວ ເມື່ອມີການໃຫ້ທານບໍລິບູນແລ້ວ ກ້າວເຂົ້າໄປສູ່ການຮັກສາສິນ ເມື່ອສິນຂອງເຮົາຄົບບໍລິບູນແລ້ວ ກ້າວເຂົ້າໄປສູ່ຈະເລີນສະມາທິພາວະນາ ຄືມີການປະພຶດປະຕິບັດທຳຂຶ້ນ. ນີ້ຢາກໃຫ້ອາຈານແກ້ວຂະຫຍາຍຄວາມວ່າ ການໃຫ້ທານນີ້ ທານລັກສະນະໃດຖືກຕ້ອງຕາມພະພຸດທະສາສະໜາແທ້ ແລະ ທານນີ້ມີອານິສົງຢ່າງໃດ? ໂດຍ ຄຳວ່າເລື່ອງທານນີ້ເຮົາກໍໄດ້ເວົ້າກັນມາຫຼາຍແລ້ວ ພະອາຈານ ກະຖືວ່າ ກະຂໍຢ້ຳອີກໜ້ອຍໜຶ່ງເນາະ ກະຄືການທານນີ້ເຮົາກະເຮັດມາຕະຫຼອດເນາະ ໃນເລື່ອງການສຶກສາໃຫ້ເຂົ້າໃຈນີ້ເນາະ ກະຖືວ່າ ຄັນວ່າເລື່ອງທານເນາະ ກະຄືເປັນວັດຖຸທານກໍດີ ຫຼືວ່າຄວາມກ່ຽວຂ້ອງເນາະ ພະອາຈານ ທີ່ອາຈານໄດ້ກ່າວມາຕະຫຼອດນັ້ນນະ ຂ້ານ້ອຍຈື່ຫົວຂໍ້ບໍ່ໄດ້ເນາະ ທານແບບອັນນ່າ ສັດຕະບຸລຸດເນາະ ທານທີ່ປະເສີດເນາະ ຫຼືວ່າຖ້າເປັນສິ່ງທີ່ເຮົາໄດ້ໃສ່ໃຈ ເອົາເປັນວ່າເລື່ອງທານເນາະ ຫຼືວ່າເປັນຫົວຂໍ້ທຳເບື້ອງຕົ້ນ ມັນຕ້ອງກ່າວມາຕັ້ງແຕ່ ພະອາຈານຕ້ອງກ່າວມາຕັ້ງແຕ່ປະຫວັດຄວາມເປັນມາພະພຸດທະເຈົ້າແຫຼະເນາະ ຕ້ອງສຶກສາປະຫວັດພະພຸດທະເຈົ້າເພິ່ນມາໃຫ້ຮູ້ ແລ້ວກໍມາເລື່ອງການໃຫ້ທານເນາະ ນີ້ເປັນຫຼັກຄຳສອນ ເປັນການສຶກສາໃຫ້ເຂົ້າໃຈນະ ພະອາຈານ ຕ້ອງກ່າວນະ ຢ່າງສ່ວນຫຼາຍແລ້ວ ດຽວຂໍອະນຸຍາດໜ້ອຍໜຶ່ງເນາະ ກ່ອນທີ່ເຮົາຈະກ່າວເຖິງການໃຫ້ທານນີ້ນະ ວ່າ ໄອ້ສ່ວນຫຼາຍແລ້ວອອກຕົນໂຍມໄປວັດນີ້ ພະອາຈານ ຍັງສັງເກດວ່າເຮົາຍັງບໍ່ໄດ້ສາມາດທີ່ຈະກ່າວຄຳນັ້ນໆໄດ້ ບໍ່ວ່າຈະເປັນການກ່າວອັນນ່າ ຄຳ ໂດຍຄຳໄຕສະລະນະຄົມເບື້ອງຕົ້ນ ຄຳໄຫວ້ພະເບື້ອງຕົ້ນ ຄືພະອາຈານເພິ່ນວ່າມານີ້ ສິນ ແລ້ວກໍກ່າວຄຳຖວາຍທານ ນີ້ແຫຼະ ເຮົາມີແຕ່ວ່າໄປໃຫ້ທານກັບຈັບອັນນ່າ ຂັນເຂົ້າຕົ້ມຂະໜົມໄປເລີຍ ແຕ່ວ່າພໍໃຫ້ກ່າວເດີ ກ່າວຄຳຖວາຍເດີ ບໍ່ໄດ້ນະ ພະອາຈານ. ນະໂມນີ້ກໍຍັງບໍ່ຈົບນະ ພະອາຈານ. ສ່ວນຫຼາຍແລ້ວ ເຮົາຈະເຮັດຈັ່ງໃດ ຄຳວ່າເຮົາເປັນຊາວພຸດຈັ່ງຊີ້ນະ ເຮົາມາເອົາຄວາມເຂົ້າໃຈເບິ່ງວ່າ ອອກຕົນໂຍມ ພໍ່ແມ່ພີ່ນ້ອງ ຫຼືວ່າບັນດາພຸດທະບໍລິສັດທັງຫຼາຍເນາະ ເຮົາຈະເຮັດຈັ່ງໃດນະ ເຮົາຈຶ່ງຈະສາມາດກ່າວຄຳວ່ານະໂມນີ້ໃຫ້ມັນໄດ້ ພຸດທັງນີ້ກໍໃຫ້ມັນໄດ້ ຫຼາຍຄົນຍັງກ່າວບໍ່ຈົບ ພະອາຈານ. ສິນຫ້າກໍເວົ້າບາງເທື່ອກໍຜິດໆຖືກໆ ໂດຍ ເວົ້າບໍ່ຖືກອັກຂະລະ ແຕ່ຄວາມຈິງແລ້ວເລື່ອງທານນີ້ ເລື່ອງທານໃນເບື້ອງຕົ້ນນີ້ ຄັນເຮົາໃຫ້ທານນີ້ ຄັນເຮົາປະກອບໄປດ້ວຍອັນໄຫວ້ພະເຮົາກໍໄຫວ້ໄດ້ ໂດຍ ສະມາທານສິນເຮົາກໍສະມາທານສິນໄດ້ ສິນຫ້ານີ້ ແລ້ວເວລາກ່າວຄວາມຖວາຍທານ ເຮົາກໍຖວາຍໄດ້ ຫຼືມີຄວາມຕັ້ງໃຈ ໂດຍ ຖ້າຄົນຮູ້ຫຼັກທຳແລ້ວຊິມີຄວາມຕັ້ງໃຈ ນີ້ແຫຼະຄືຄວາມບອກ ຖ້າຄົນບໍ່ຮູ້ຫຼັກທຳ ບໍ່ເຫັນຄວາມສຳຄັນແລ້ວ ຈຶ່ງບໍ່ມີຄວາມຕັ້ງໃຈ ໂດຍ ພະອາຈານ ແມ່ນ ເໝືອນກັບເຮົາໄປອັນນ່າ ໄປຮຽນນີ້ແຫຼະ ໄປຮຽນໜັງສື ໄປຮຽນຫຍັງນີ້ແຫຼະ ຖ້າບຸກຄົນໄດ້ເຫັນຄວາມສຳຄັນວ່າ ໂອ້ ວິຊາເລກນີ້ມີຄວາມສຳຄັນ ກໍຈະມີຄວາມຕັ້ງໃຈໃນວິຊານັ້ນໆ ໂດຍ ຄືສົມມຸດອອກຕົນຍາດໂຍມໄປເຮັດລາດເຮັດການນີ້ ເຫັນຄວາມສຳຄັນວ່າ ໂອ້ ອັນນີ້ມີຄວາມສຳຄັນ ໜ້າທີ່ການງານຂອງເຮົາ ຄາວນີ້ມີຄວາມສຳຄັນ ຖ້າເຮົາຕັ້ງໃຈເຮັດດີ ປີໜ້ານີ້ແນ່ນອນ ເຮົາຕ້ອງໄດ້ເລື່ອນຂັ້ນເລື່ອນຍົດ ນີ້ຈະມີຄວາມຕັ້ງໃຈ. ໂດຍ ຖ້າເຮັດໄປ ໄປເພາະຖືກບັງຄັບ ພໍ່ແມ່ບັງຄັບໃຫ້ໄປ ເຮັດຕາມ ຕາມ ຫຼືວ່າຕາມໝູ່ຕາມເພື່ອນນີ້ ກໍຊິໄປທຳມະດາ ໄປແລ້ວກໍໄປລົມ ບໍ່ມີຫຍັງພັດທະນາດີຂຶ້ນ ໄປລົມກັນ ໄປ ບາງເທື່ອກໍໄປໃຈເຮົາໃຫ້ກັນມີ ນັ່ງໄປນັ່ງມາກໍເຫງົາໆ ກໍໃຈເຮົາໃຫ້ກັນ ທັງຜູ້ຊາຍທັງຜູ້ຍິງກໍຄືກັນ ຜູ້ຍິງກໍຜູ້ຊາຍຄືກັນ ໄປນັ່ງຊຸມກັນ ສູບຢາລົມກັນ ຄູບາອາຈານໃຫ້ສິນໃຫ້ພອນ ບໍ່ສົນໃຈ ນັ້ນແຫຼະ ອັນຖ້າບໍ່ສົນໃຈໃນ ໃນໜ້າທີ່ການງານ ໃນໜ້າທີ່. ອັນນີ້ເຊັ່ນໃດກໍເຊັ່ນນັ້ນ ເລື່ອງການໃຫ້ທານກັນ ຖ້າຜູ້ໃດໄປໃຫ້ທານ ສັກແຕ່ວ່າໄປ ໄປເພາະວ່າຢ້ານຄົນເຂົາຕຳໜິວ່າ ໂອ້ຍ ທ້າວກໍນາງຂໍມາຢູ່ບ້ານອັນນີ້ມາຫຼາຍປີຫຼາຍເດືອນແລ້ວ ບໍ່ໄປວັດໄປວາ ບໍ່ໄປໃສ່ບາດຢາດນ້ຳ ບໍ່ໄປເຂົ້າວັດຟັງທຳ ທັງໆທີ່ຮັ່ງມີດີໄດ້ ກໍບໍ່ໄປກິນໄປທານນຳ ໄປ ຫາແຕ່ວ່າໄປ ໄປພວກນີ້ຈະບໍ່ຮູ້ ບໍ່ເຂົ້າໃຈຫຼັກທຳເລີຍ. ໜຶ່ງມາ ຄາບກໍບໍ່ຄ່ອຍຖືກຕ້ອງຕາມຫຼັກພຸດທະສາສະໜາ. ສອງມາ ໃຫ້ທານ ເບື້ອງຕົ້ນໄຫວ້ພະ ເຮົາກໍຊິບໍ່ສົນໃຈນຳໝູ່ນະ. ເວລາໃຫ້ໄປເຄນຂອງ ກໍເຄນບໍ່ຖືກ ເຄນບໍ່ຖືກ ຈະອີກໄປເຄນຈັ່ງໃດ ເຄນຈັ່ງໃດ ເວລາໃຫ້ໄປເຄນນ້ຳເຄນໃນຄູບາອາຈານ ຍາກແທ້ໆ. ໂດຍ ເອົາພື້ນຖານໄວ້ນີ້ນະ ອາຈານ ແຕ່ເວລາເຮົາໄປເຢັນຂອງນ້ຳມຶນເມົາຫັ້ນນະ ໂດຍ ເຢັນງ່າຍແທ້ຊັ້ນ. ເວລາໄປແຈກແລ້ວ ບໍ່ບອກນີ້ ເຢັນມາພ້ອມ ວ່າຊັ້ນຊະ. ເຢັນໄປປຸບ ແລ້ວກໍແຈກກັນ ຄືວ່າງ່າຍແທ້ ຄືບໍ່ເກີບໍ່ເຂີນ. ເວລາຊິເຢັນນ້ຳເປັບຊີ ເຢັນນ້ຳໃຫ້ຄູບາອາຈານນີ້ ໂອ້ຍ ຄືວ່າສັ່ນທົດໆ ຖອດໆ ເດ້. ທັງຂະລຸກຂະລຸຍຈັ່ງໃດວ່າ ຄືຢ້ານເອົາແທ້ ຫຼືບາງຄົນກ້າເອົາໄປ ແຕ່ບໍ່ຮູ້ວ່າຈະເຮັດຈັ່ງໃດ. ໄປກໍໄປ ໄປຢືນກົງໂກະ ຢືນໃຫ້ຄູບາອາຈານ ບໍ່ມີຄວາມເຄົາລົບນອບນ້ອມ ຈັ່ງຊີ້ນະ ພະອາຈານ. ອັນນີ້ແຫຼະ ສຶກສາໃຫ້ເຂົ້າໃຈວ່າໜ້າທີ່ການຊາວພຸດນີ້ໃຫ້ທານນີ້ ເຮົາຕ້ອງມີອັນໃດ ເບື້ອງຕົ້ນໃນການໃຫ້ທານ. ແລ້ວເຫັນຄູບາອາຈານນີ້ຄວນຈັ່ງໃດ? ຄວນຍໍມືໄຫວ້ບໍ? ຄືວ່າ ນັ່ງຢູ່ຊື່ໆ ຍໍມືໄຫວ້ ຫຼືວ່ານັ່ງຊື່ໆ ຫຼືມືຂັດຫຼັງບໍ ຫຼືວ່າຄາບຢາຢູ່ບໍ ຊີ້ນະ. ອັນນີ້ນັ່ງໄຫວ້ຫາບໍ ເຫັນຄູບາອາຈານມາ ສຶກສາ ຫຼືວ່າເຫັນໜ້າຄູບາອາຈານແລ້ວ ຂໍຂະໜົມແດ່ຂະໜ້ອຍ ຫຼືວ່າຄິດຈັ່ງຊີ້ບໍ? ຫຼືວ່າເປັນອັນນີ້ບໍນະ? ນີ້ເຮົາຕ້ອງສຶກສາເດ້. ຄືວັດທະນະທຳຂອງຄົນລາວນີ້ເປັນວັດທະນະທຳທີ່ດີງາມ. ໂດຍ ພະອາຈານ. ເຮົາເຄີຍຮຽນເນາະ ເຄີຍຮຽນວ່າ ເຈີຜູ້ຫຼັກຜູ້ໃຫຍ່ນີ້ ທີ່ແບບເປັນພໍ່ເປັນແມ່ປູ່ຍ່າຕາຍາຍ ອາຍຸເໜືອເຮົານີ້ຄວນໄຫວ້ລັກສະນະໃດ? ໂດຍ. ຖ້າເຈີໝູ່ເພື່ອນມິດສະຫາຍນີ້ຄວນໄຫວ້ລັກສະນະໃດ? ໂດຍ. ຖ້າເຈີຄູອາຈານນີ້ຄວນໄຫວ້ອັນໃດ? ໂດຍ. ຖ້າເຈີພະສົງນີ້ຄວນໄຫວ້ນະ. ເຮົາມີລັກສະນະຫ້າຢ່າງໃນການໄຫວ້. ໂດຍ. ການໄຫວ້ທີ່ວ່າໄດ້ສຶກສາຮ່ຳຮຽນເນາະ. ວັນນີ້ສະເພາະໄຫວ້ ແຕ່ໄຫວ້ນີ້ໝາຍຄວາມວ່າ ເຮົາຢືນ ຫຼືວ່າເຮົາເຫັນ ເຮົາຍົກມືນົບຫັ້ນນະ ພາສາບ້ານເຮົາຫັ້ນນະ. ຄັນວ່າໄຫວ້ນີ້ໝາຍຄວາມວ່າໄຫວ້ດ້ວຍຄວາມນອບນ້ອມ ຫຼືກົ້ມຫົວລົງໄປໜ້ອຍໜຶ່ງ ແລ້ວແຕ່ວ່າເວລາຍົກຂຶ້ນມາແລ້ວມັນມີລະດັບແຕກຕ່າງກັນ ໜ້າເອິກບໍ ເອົາໄວ້ ອັນນ່າ ປາຍນິ້ວມືຢູ່ທີ່ປາຍຫູດັງບໍ ປາຍໜ້າຜາກບໍ ຈັ່ງຊີ້ນີ້ ມີຂັ້ນຕອນໃນການໄຫວ້ ພະອາຈານ. ແລະແມ້ແຕ່ການຄາບ ພະອາຈານ ຄາບແບບໃດນະ ຄືຈັ່ງຊີ້ນະ? ການຄາບໃນພຸດທະສາສະໜາເຮົາເອີ້ນວ່າຄາບເບັນຈະຄະປະດິດ. ໂດຍ. ບໍ່ແມ່ນໄປຄາບແບບຄຸບກົບຄຸບຂຽດ ຄາບແບບຝັກລາບ. ໂດຍ. ຄາບແບບຝັກລາບຈັ່ງໃດ ໄປແລ້ວກໍເອົາມືເຮັດຊື່ໆ ແລ້ວກໍຈຶກໆໆໆ ສາມເທື່ອ ຫົວກໍບໍ່ໄດ້ກົ້ມ ຫົວບໍ່ໄດ້ກົ້ມ ເອົາມືລົງແຕ່ມື ລົງແຕ່ມື. ແລ້ວຄາບຄຸບກົບເປັນຈັ່ງໃດ ເອົາສອງຝ່າມືນັ້ນແບອອກ ແບອອກແລ້ວຄາບລົງ ກອບ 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 ກອບ. ອັນນີ້ບໍ່ໄດ້ອັນນ່າ ບໍ່ໄດ້ກົ້ມ ຫົວບໍ່ໄດ້ ແລະອີກຢ່າງໜຶ່ງ ຄາບແລ້ວຫງາຍນິ້ວມືຂຶ້ນນະ. ບາງຄົນຫງາຍນິ້ວມື ຄາບແລ້ວຫງາຍນິ້ວມືນີ້ ເຂົາເຈົ້າວ່າ ຕ້ອງເອົາບຸນບໍ່? ໃຫ້ພະສີອະນິມິດໄຕມານັ່ງມືເພິ່ນນັ້ນວ່າຊັ້ນ. ອັນຢ່າງມືນ້ອຍໆ ເພິ່ນຊິໄປນັ່ງໄດ້ ຂະໜາດວ່າອຸ້ມຫີນນ້ຳໜັກບໍ່ຮອດ 10 ກິໂລນີ້ກໍຍັງວ່າປວດມືລະ. ນີ້ເພິ່ນພະສີອະນິມິດໄຕເພິ່ນ ຢ່າງຄິດຫຼາຍກໍຫຼາຍກິໂລເຕີບແຫຼະນະ. ນີ້ຕ້ອງສຶກສາ. ແລ້ວບາງຄົນນີ້ໄປຄາບໂອຊ້ຳ. ໂດຍ. ໂດຍສະເພາະອັນແມ່ອອກເນາະ. ໂດຍ. ໄປແລ້ວເອົາໂອຕັ້ງຕໍ່ໜ້າ ແລ້ວກໍຄາບໂອແງບໆໆໆໆ. ໂດຍ ໂດຍ ໂດຍ. ອັນນີ້ກໍຍັງບໍ່ໄດ້ສຶກສາໃຫ້ເຂົ້າໃຈນະ. ໂດຍ. ກໍຍັງບໍ່ໄດ້ເຂົ້າໃຈຫຼັກເນື້ອຫາສາລະ. ໂດຍ. ບໍ່ແມ່ນວ່າຄູບາອາຈານນີ້ມາຕິແຕ່ແມ່ອອກເນາະ ໄປວັດໄປວາ ເອົາເຂົ້າຕົ້ມເຂົ້າໜົມໄປໃສ່ໃຫ້ ແລ້ວກໍເອົາອາຫານການກິນໄປໃຫ້ໃສ່ໃຫ້ ແລ້ວກໍຍັງມາຕິຢູ່. ບໍ່ແມ່ນຈັ່ງຊັ້ນ. ອັນແມ່ອອກເອົາໄປໃຫ້ສັນໃຫ້ຢູ່ໃຫ້ອັນນັ້ນກໍດີແລ້ວ ແຕ່ວ່າຄູບາອາຈານຢາກໃຫ້ແມ່ອອກນີ້ໄດ້ບຸນອີກຕື່ມ ແລ້ວກໍໃຫ້ເປັນຜູ້ທີ່ສາມາດທີ່ຈະ ເປັນຜູ້ສາມາດທີ່ຈະຮູ້ຫຼັກທຳຄຳສອນທີ່ແທ້ຈິງອີກຕື່ມ. ແຕ່ຖ້າວ່າຄູບາອາຈານນີ້ຢາກຫຼອກລວງແມ່ອອກກໍໄດ້ ແມ່ອອກມາຈັ່ງໃດກໍ ໂອ້ຍ ດີເນາະ ຄັກເນາະ ຈັ່ງຊັ້ນຈັ່ງຊີ້ ຕົວະຍົວະເອົາຈົນໝົດເນື້ອໝົດໂຕເພິ່ນກໍໄດ້. ແຕ່ວ່າ ຄູບາອາຈານບໍ່ຢາກເຮັດແບບນັ້ນ ບໍ່ຢາກເຮັດແບບນັ້ນ. ຄັນເຮັດລັກສະນະນັ້ນ ຖືວ່າບໍ່ໄດ້ເປັນຄູບາອາຈານນະ ເປັນຜູ້ມີມິດສາຊີບ ເປັນມິດສາຊີບ ເປັນໂຈນປຸ້ນພະສາສະໜາ. ຄືສົມມຸດອອກຕົນຍາດໂຍມໄປນີ້ ເຮັດດີໝົດ ວ່າຊັ້ນຊະ ຖືກບໍ່ຖືກບໍ່ເຄີຍແນະນຳ ໄປຕັກເຕືອນ ອອກຍາດໂຍມໄປນີ້ ເຮັດເຂົ້າປຸ້ນໄປກໍວ່າແຊບ ຍ້ອງ ເຮັດເຝີໄປກໍວ່າແຊບ ແຊບບໍ່ແຊບກໍແຊບໄປກ່ອນ ບໍ່ທັນໄດ້ຊີມເທື່ອ ເຮັດແກງໄປກໍວ່າແຊບ ທັງໆທີ່ບໍ່ໄດ້ກິນເລີຍ ຄູບາອາຈານ ຄາບບໍ່ຖືກກໍວ່າຖືກ ຄາບບໍ່ຖືກກໍຍ້ອງ ແນວນັ້ນແນວນີ້ຍ້ອງແມ່ອອກ ຍ້ອງເພື່ອຢາກໄດ້ລາບສັກກາລະຈາກອອກຕົນຍາດໂຍມ ຍ້ອງເພື່ອເອົາຄຸສັງຄະທານ ຍ້ອງເພື່ອໄດ້ເງິນໄດ້ທອງ ຍ້ອງເພື່ອໄດ້ ອັນກຸຕິວິຫານ ຍ້ອງ ເພື່ອເອົາອັນນັ້ນອັນນີ້ ເຂົາເອີ້ນວ່າປະຈົບປະແຈງຂອງຄະລືຫັດ. ພະສົງອົງເນນຜູ້ໃດເຮັດເຊັ່ນນັ້ນນະ ເຮັດເຊັ່ນນັ້ນນະ ຍົວະຕົວະຍົວະອອກຕົນຍາດໂຍມ ຍ້ອງວ່າດີ ບໍ່ດີປານໃດກໍວ່າດີ ດີແຮງຍ້ອງຫັ້ນແຫຼະ 10 ປາຍ 20 ປີຍ້ອງຢູ່ ເຫັນໜ້າລະ ໂອ້ຍ ຍາແມ່ນັ້ນ ໂອ້ຍ ຍາແມ່ນີ້ຄຶດຮອດນັ້ນຊັ້ນນັ້ນຊີ້ ໂອ້ຍ ໄປຫາອາດຕະມາແນວນັ້ນແນວນີ້. ອັນນີ້ເພິ່ນເອີ້ນວ່າໂຈນປຸ້ນພະສາສະໜາ ໂດຍ ເປັນໂຈນ ມະຫາໂຈນຫ້າປະເພດ ອາຈານແກ້ວພໍຈື່ຢູ່ບໍ່? ບໍ່ ບໍ່. ອັນໂຈນພວກໜຶ່ງນີ້ນະ ໂຈນພວກໜຶ່ງນີ້ ສຳລັບຄູບາອາຈານບວດເຂົ້າມາແລ້ວເປັນໂຈນ ມະຫາໂຈນ. ອັນໂຈນພວກໜຶ່ງນີ້ໄປອ້າງວ່າທຳວິໄນທີ່ພຸດທະເຈົ້າກ່າວດີແລ້ວ ໂດຍ ວ່າບໍ່ແມ່ນທຳວິໄນ. ອັນນີ້ກໍເປັນມະຫາໂຈນປະເພດໜຶ່ງ. ໂດຍ ອີກອັນໜຶ່ງໄປກ່າວວ່າທຳພະພຸດທະເຈົ້າທີ່ກ່າວເປັນພະທຳວິໄນດີແລ້ວ ກໍໄປອວດອ້າງວ່າອັນນີ້ແມ່ນຂອງອາດຕະມາຂຽນມາໃດ໋ ອາດຕະມາແຕ່ງມາໃດ໋ ບໍ່ໄດ້ອ້າງ ອາດຕະມາສ້າງມາໃດ໋ ບໍ່ແມ່ນຂອງພະພຸດທະເຈົ້າ ບໍ່ໄດ້ອ້າງເຖິງພະພຸດທະເຈົ້າ ອ້າງເຖິງຕົວເອງ ວ່າຕົວເອງເປັນຜູ້ ຢາກໃຫ້ຍ້ອງຕົວເອງວ່າຕົວເອງນີ້ເປັນຄົນດີ ຄົນເກັ່ງ ຊຶ່ງວ່າອາດຕະມານີ້ນັ່ງສະມາທິພາວະນາຕະຫຼອດເດ້ ເຫັນອັນນັ້ນເຫັນອັນນີ້ ເຫັນແມ່ອອກເປັນຈັ່ງຊັ້ນຈັ່ງຊີ້ ອັນນີ້ນີ້ອ້າງຈັ່ງຊັ້ນ ອ້າງວ່າຕົວເອງດີ ຕົວເອງເດັ່ນເໜືອພະພຸດທະເຈົ້າ. ໂດຍ ທັງໆທີ່ເປັນທຳຂອງພະພຸດທະເຈົ້າ ແລ້ວຕົວເອງເອົາມາກ່າວ ກໍຍັງວ່າບໍ່ແມ່ນທຳຂອງພະພຸດທະເຈົ້າ. ຖືວ່າເປັນໂຈນເນາະ ເປັນມະຫາໂຈນ ບໍ່ແມ່ນໂຈນທຳມະດາ ບໍ່ແມ່ນໂຈນມະຫາເດ້. ໂອ້ ເປັນມະຫາ ແປວ່າເປັນຜູ້ຍິ່ງຜູ້ໃຫຍ່ ໂຈນທີ່ສຸດໆ ໂຈນທີ່ໃຫຍ່ທີ່ສຸດ. ມະຫານີ້ແປວ່າຍິ່ງໃຫຍ່ ມະຫາໂຈນອົງຄຸລິມານຈັ່ງຊີ້. ເປັນມະຫາໂຈນ. ນີ້ມະຫາໂຈນຂໍ້ທີສອງ. ອີກພວກໜຶ່ງບວດເຂົ້າມາໃນພຸດທະສາສະໜາແລ້ວ ທຳມາປຸກເສກຂອງຂັງ ມາທຳນາຍທາຍທັກລັກສະນະດູໝໍ ດູໄມ້ດູໝໍ ດູໄມ້ດູໝໍ ແນວນັ້ນແນວນີ້ ປຸກເສກວ່າຕົວເອງນີ້ເປັນຜູ້ວິເສດວິໂສ ສາມາດຮູ້ຟ້າຮູ້ດິນ ຮູ້ດິນຮູ້ນ້ຳ ຮູ້ຝົນຕົກຟ້າລົມພວກນີ້. ເອົາ ອາຈານ ດູໝໍນີ້ ອັນນັ້ນບອກຫວຍດ້ວຍເບີ ຫຼືວ່າດູລາຍ ເບິ່ງລາຍມືໃຫ້ແມ່ອອກນີ້ຜິດບໍ່ນີ້ນະ? ເປັນເດຍລະສານວິຊາ ເປັນມະຫາໂຈນ. ພະພຸດທະເຈົ້າປຽບໃນອະລິຍະວິໄນທີ່ເຮົາເຄີຍສຶກສາວ່າ ພະພຸດທະເຈົ້າປຽບວ່າ ອັນພວກມາທຳມິດສາຈານ ເຊັ່ນວ່າ ອັນເດຍລະສານວິຊານີ້ ພະພຸດທະເຈົ້າປຽບເໝືອນກັບອັນນ່າ ນ້ຳ ດູຍານວັດກຳຂອງຕົວເອງເນາະ ປຽບເໝືອນການລົງປະຈຳເດືອນຂອງແມ່ອອກຜູ້ຍິງຄົນໃດ. ປາດໂທ້ ພະພຸດທະເຈົ້າປຽບເຊັ່ນນັ້ນໃດ. ບໍ່ໄດ້ ໂອ້ ຄືວ່າພະພຸດທະເຈົ້າຕຳໜິແຮງ ຕຳໜິແຮງ. ຜູ້ໃດໃຊ້ເດຍລະສານວິຊານີ້ ເຊັ່ນວ່າ ໝໍດູໝໍມາ ໝໍເສກ ໝໍເປົ່າ ໝໍນີ້ ດູລາຍໄມ້ລາຍມື ບວກຫວຍລວຍເບີນີ້ ປຽບສະເໝືອນນ້ຳປະຈຳເດືອນຂອງຜູ້ຍິງ. ຂໍອະນຸຍາດວ່າຫຍັງ ອັນນ່າ ເຂົ້າໃຈວ່າ ໂອ້ ອອກຕົນຍາດໂຍມນີ້ມັກເນາະ ມັກມາໄປຫາຄູບາອາຈານ ໂອ້ ອົງນີ້ດູເກັ່ງ ດູລາຍມືເກັ່ງ ໂອ້ ຄົນນິຍົມຫຼາຍ ແລ້ວຄູບາອາຈານກໍຍິ່ງເຮັດຍິ່ງທຳໃຫ້ນະ. ໂອ້ຍ ທີ່ຈິງແລ້ວມັນບໍ່ຖືກຕ້ອງເດ້ແນ່ເນາະ. ໂອ້ ເປັນມະຫາໂຈນອີກ ເປັນມະຫາໂຈນ. ແລ້ວພະພຸດທະເຈົ້າປຽບເລື່ອງນີ້ນີ້ໜັກທີ່ສຸດເລີຍ ໜັກທີ່ສຸດ ໜັກໃນພະພຸດທະສາສະໜາ ໃນມະຫາໂຈນຂໍ້ທີສາມເນາະ. ເປັນມະຫາໂຈນເນາະ ປຽບມະຫາໂຈນ. ນັ້ນ ເອົາ ຕົວຍາດໂຍມ ພໍອອກແມ່ອອກຟັງຢູ່ທາງບ້ານແລ້ວ ເຮົາຟັງເບິ່ງແລ້ວ ເຮົາຄວນທີ່ຈະໄປສະໜັບສະໜູນບໍ່ ຫຼືວ່າເຮົາຈະເຮັດຈັ່ງໃດຕໍ່ໄປ ໃນຖານະທີ່ເຮົາເປັນຊາວພຸດທີ່ສົມບູນ ເຮົາຄວນຈະເຊື່ອຫຍັງບັດນີ້ເນາະ ແລ້ວວ່າເຮົາກໍຈະປະຕິບັດຕໍ່ໄປ. ອັນນີ້ໝົດຂໍ້ຕໍ່ໄປໄປ. ອັນມີປຶ້ມໜຶ່ງ ອັນເຂົາເຈົ້າເຮັດມານະ ວ່າອັນເດຍລະສານວິຊາ. ອ່ານເລີຍອາຈານ ເອົາໃຫ້ພໍ່ແມ່ອອກເບິ່ງເລີຍ. ອັນນີ້ບໍ່ແມ່ນຫຼັກທຳ ອັນນີ້ແມ່ນເດຍລະສານວິຊາ. ເຈົ້າຊິເອົາວິຊາມານ ຄຳວ່າເດຍລະສານວິຊາຄືວິຊາມານ ວິຊາຂອງສັດເດຍລະສານ ວິຊາເຜດ ວິຊາຜີ ບໍ່ແມ່ນວິຊາຄົນ. ແລະຂໍ້ທີສີ່ນີ້ ເຫັນອອກຕົນຍາດໂຍມປະພຶດຜິດໃນສິນໃນທານໃນພາວະນາແລ້ວ ບໍ່ບອກກ່າວຕັກເຕືອນອອກຕົນຍາດໂຍມ ເຫັນກໍຄືສັກແຕ່ວ່າເຫັນ ຮູ້ກໍຄືສັກແຕ່ວ່າຮູ້ ເສີຍ ບໍ່ສົນໃຈໃຍດີອອກຕົນຍາດໂຍມມາວັດມາວາ. ບໍ່ເຄີຍແນະນຳຕັກເຕືອນ ບໍ່ເຄີຍແນະນຳ ບໍ່ເຄີຍແນະນຳຕັກເຕືອນ ບໍ່ເຄີຍເອົາທຳມະຂໍ້ນັ້ນມາສະແດງແກ່ອອກຕົນຍາດໂຍມ ບໍ່ເຄີຍເອົາສິນຂໍ້ນັ້ນ ບໍ່ເຄີຍເອົາອານິສົງອັນນີ້ມາວ່າກ່າວອອກຕົນຍາດໂຍມເລີຍ. ມີແຕ່ສັ້ນແລ້ວກໍໜີ ໜີແລ້ວກໍສັ້ນ ສັ້ນແລ້ວກໍໜີ. ແລ້ວຢ່າງນັ້ນກໍມີແຕ່ວ່າເວົ້ານຳ ເວົ້າແຕ່ ແຕ່ສ້າງ ແຕ່ບໍ່ເຄີຍເອົານຳທຳມະ ອັນທີ່ວ່າເປັນຂໍ້ອັດຂໍ້ທຳມາບອກມາກ່າວ. ອັນນີ້ກໍເປັນ ເວົ້າແຕ່ເລື່ອງສ້າງ ເລື່ອງສ້າງ ເລື່ອງພັດທະນາ ເລື່ອງແຕ່ຂໍແຜ່ເງິນ ມີແຕ່ຂໍແຜ່ ມີແຕ່ຂໍແຜ່ສ້າງວ່າຊັ້ນ ຂໍແຜ່ສ້າງ ແຜ່ສ້າງ ຂໍແຜ່ເງິນແຜ່ທອງອອກຕົນຍາດໂຍມ ແລ້ວບໍ່ເຄີຍນຳທຳມະ ຫຼັກທຳຄຳສອນເລີຍ ເຮັດອອກຕົນຍາດໂຍມ ເຮັດຜິດປານໃດກໍຍໍວ່າດີ. ໃສ່ດຽວມັນກໍດີມັນ. ນັ້ນແຫຼະ ຄັນວ່າເປັນຜູ້ມີຖານະລ່ຳລວຍຮັ່ງມີມາຊັ້ນ ປາເຖິງແຮ່ງດີ ແຮ່ງຍ້ອງຂຶ້ນໄປ ແຮ່ງຍ້ອງອອກໄປຕ້ອນໄປຮັບຊ້ຳ ໄປເຢັນນ້ຳສົ້ມນ້ຳຊາ ຫຼືວ່າອັນນັ້ນອັນນີ້ສາລະພັດ. ອັນນີ້ກໍເປັນອັນນ່າ ມະຫາໂຈນ. ເພາະວ່າເປັນການປະຈົບ. ປະຈົບປະແຈງ ອັນນີ້ເປັນມະຫາໂຈນ. ແລ້ວຂໍ້ທີຫ້ານີ້ ຄູບາອາຈານຜູ້ໃດທຳທ່າຄືນັ່ງສະມາທິໝົດມື້ໝົດຄືນ ວ່າຕົວເອງນີ້ເປັນຜູ້ເຖິງແລ້ວ ເປັນຜູ້ເຖິງຫຼັກທຳຄຳສອນ ເປັນຜູ້ອັນນ່າ ເຫັນໜ້າອອກຕົນຍາດໂຍມມາແລ້ວກໍນັ່ງສະມາທິຄືແທ້ໆ ໄດ້ເຮັດມາດຄື ເວລາຍ່າງໄປກໍຄືຊິອັນນັ້ນ ຢຽບມົດບໍ່ຕາຍນີ້ ຄ່ອຍເຍາະຄ່ອຍຍ່ອງໄປ ເຮັດຄືນະ ແບບວ່ານັ່ງສະມາທິເອົາໜ້າພາວະນາແບບຕາຍ. ຮູ້ວ່າແມ່ອອກຜູ້ນີ້ຈະມາມື້ນີ້ລະ ມາຫາເທົ່ານີ້ນະ. ນັ້ນແຫຼະ ແລ້ວກໍນັ່ງຫຼັບຕາ ເພິ່ນເອົາຫຍັງມາຂຽນກໍຄ່ອຍວ່າ ໂອ້ຍ ຄັນວ່າມື້ນີ້ແມ່ອອກມາຈາກບ່ອນນັ້ນຈາກບ່ອນ ແທ້ໆ ຄົນໄປສືບເອົາກໍມີ. ບາງຄົນໄປສືບ ອັນນີ້ແບບວ່າທຳທ່າຄື ເບື້ອງໜ້າເຮັດແນວໜຶ່ງ ເບື້ອງຫຼັງເຮັດແນວໜຶ່ງ. ເບື້ອງຫຼັງເຮັດແນວໜຶ່ງ ເບື້ອງໜ້າເຮັດແນວໜຶ່ງນະ. ອັນນີ້ນີ້ເປັນມະຫາໂຈນອັນຍິ່ງໃຫຍ່ເລີຍ ຂໍ້ທີຫ້າ. ໂອ້ ຈັດຄ້າຍໆກັບສິນ ຄ້າຍໆກັບພຸດທະເຈົ້າເພິ່ນລວບລວມໄວ້ສິນຫ້າຂໍ້ ຂໍ້ສຸດທ້າຍເລີຍວ່າຊັ້ນຊະ. ອັນນີ້ກໍຕົວສຸດທ້າຍເລີຍວ່າຊັ້ນຊະ. ສູງສຸດນະ. ອັນນັ້ນອອກຕົນຍາດໂຍມບາງຄົນນີ້ມັກໄປສັກລິງສັກລາຍ ລົງຄາຖາ ລົງຍັນ ລົງຄົງ ນຳຄູບາອາຈານ ນຳຜູ້ນັ້ນຜູ້ນີ້ນີ້ ອັນນີ້ເປັນເດຍລະສານວິຊາ. ຖ້າມາລົງນຳຄູບາອາຈານຢູ່ວັດຢູ່ວານີ້ ເປັນມະຫາໂຈນໄດ໋. ຖ້າໄປລົງນຳພໍ່ອອກພໍ່ຕົນໄດ້ ອາທິດອາຈານສິກໄປໄດ້ ອັນນັ້ນກໍທຳມະດາ ເລື່ອງຂອງຄາລະວາດ. ແຕ່ຖ້າມາລົງນຳຄູບາອາຈານ ປຸກເສກ ລົງນ້ຳມັນພາຍ ລົງນ້ຳມັນງາ ໂອ້ໂຫ ສຸໂລສຸໂລ ພະ ຊີ້ ອັນນີ້ເປັນມະຫາໂຈນ. ເປັນມະຫາໂຈນ. ເພາະສະນັ້ນອອກຕົນຍາດໂຍມຕ້ອງສຶກສາໃຫ້ເຂົ້າໃຈໃດ໋. ອັນນີ້ບໍ່ແມ່ນຄູບາອາຈານເວົ້າໃດ໋. ບໍ່ແມ່ນວ່າເຮົາ ບໍ່ແມ່ນຄູບາອາຈານໃຫ້ເຮົາໄດ້ ເຮົາວ່າແຕ່ວ່າເອົາຫຼັກວ່າໜ້າທີ່ຂອງຊາວພຸດນີ້ນະ ບໍ່ວ່າຊາວພຸດນີ້ບໍ່ແມ່ນວ່າຈະເປັນພໍ່ແມ່ອອກ ມີທັງຄູບາອາຈານ ພຸດທະບໍລິສັດສີ່ເດ ເປັນໜ້າທີ່ຂອງຊາວພຸດນະ ເປັນຕະຫຼອດເຖິງອອກຕົນຍາດໂຍມ ເຮົາຄວນທີ່ຈະສຶກສາຕາມຫຼັກຄຳສອນພະພຸດທະເຈົ້າໃຫ້ເຂົ້າໃຈ ໃຫ້ຫຼາຍທີ່ສຸດ ເຮົາຈະຫຼາຍໄດ້ວ່າຊັ້ນຊະ ເຖິງຈະບໍ່ເຕັມຮ້ອຍ ແຕ່ວ່າຂໍໃຫ້ດີທີ່ສຸດວ່າຊັ້ນ. ໃນຄັ້ງໜຶ່ງໃນຊີວິດທີ່ເກີດມາເປັນມະນຸດ ຢ່າງຂີ້ຮ້າຍກໍໄດ້ສຶກສາຮູ້ຊະ ກ່ອນຈະສິ້ນຊີວິດຈາກໂລກນີ້ໄປ. ອັນນີ້ກໍພໍໄດ້ຮູ້ ອັນນີ້ກໍພໍໄດ້ປະພຶດປະຕິບັດ ການຂາບການໄຫວ້ກະຖືກ ໄຫວ້ພະຮັບສິນເບື້ອງຕົ້ນ ເຮົາກໍໄດ້ ກ່ອນຈະຈາກໂລກນີ້ໄປ ກໍຂໍໃຫ້ມີອະລິຍະຊັບ ຄືການໃຫ້ທານ ສິນ ພາວະນາ ຕິດໂຕໄວ້ຊະ. ຢ່າງໜ້ອຍເວລາເຮົານອນປ່ວຍຢູ່ ກໍໃຫ້ທ່ອງ ພຸດທັງ ທຳມັງ ໄຕສະລະນະຄົມໃຫ້ໄດ້ ອິຕິປິໂສ ພຸດທະຄຸນ ທຳມະຄຸນໃຫ້ໄດ້ ກໍຍັງດີ ພະອາຈານ. ດີກວ່າສົມມຸດວ່າຫາກຄົນເຮົາປ່ວຍ ຫຼືວ່າເວລາໄປຫາໝໍກໍໝໍບໍ່ຮັບແລ້ວ ຫຼືວ່າເຈັບເປັນເອັນຂາດ ຫຼືວ່າໄປຕົກທີ່ກຳລຳບາກ ຫຼືວ່າຊ່ວງຊີວິດທີ່ມັນຕົກນີ້ ໄປເຮັດຈັ່ງໃດ ບໍ່ ອັນນັ້ນບໍ່ຕ້ອງໄປຫາຜູ້ອື່ນ ໄປເສຍເຄາະເສຍເຂັນຫຍັງໃຫ້ດອກ ໃຫ້ຕົວເອງນີ້ທ່ອງນີ້ ຢ່າງໜ້ອຍມັນກໍໄດ້. ອັນນີ້ຕົວເອງນະໂມກໍວ່າບໍ່ໄດ້ ພຸດທັງ ທຳມັງກໍວ່າບໍ່ໄດ້ ແລ້ວຈະໃຫ້ສິ່ງດີໆມັນເກີດຂຶ້ນນີ້ ມັນກໍຍາກໆ ພະອາຈານ. ຢາກໄດ້ແຕ່ສິ່ງດີໆ ແຕ່ຕົວເອງບໍ່ເຄີຍເອົາທຳມະ ບໍ່ເຄີຍນຶກເຖິງພະພຸດພະທຳ ມີແຕ່ໄປຂໍ ມີແຕ່ໄປຂໍ. ອັນນີ້ຂ້ານ້ອຍມີຕົວຢ່າງໃຫ້ຟັງ ລູກສິດລູກຫາທີ່ວ່າບວດຮຽນຂຽນອ່ານນຳ ເພິ່ນມີຄູບາອາຈານຊື່ດັງ ທີ່ວ່າເຂົາເຈົ້າໂຄສະນາໂທລະທັດວ່າສັກລິງສັກລາຍ ແນວນັ້ນແນວນີ້ ສັກໄປແລ້ວລວຍ ສັກໄປແລ້ວຄົງ ສັກໄປແລ້ວຄົນຮັກ ສັກໄປແລ້ວຄົນຫຸ້ມ ສັກໄປແລ້ວຜູ້ນັ້ນເຫັນກໍເປັນມະຫານິຍົມ ເປັນມະຫາສະເໜ່ ແລ້ວກໍເປັນຂອງວິເສດອີກ. ເຂົາເຈົ້າຄິດຈັ່ງຊັ້ນ ບັດນີ້ເຂົາເຈົ້າໄປສັກ ສັກນຳຄູບາອາຈານເຕັມຫຼັງເລີຍຄັບ. ມີລາຍມັງກອນກ້ຽວຟ້າພຸ້ນເດ້ ມີຫະນຸມານເກີດຝຸ່ນ ມີເຈດີເຈັດຊັ້ນ. ມີແຕ່ລະເວີຊັນ ມີແຕ່ສາລະພັດເວີຊັນ ເຂົາເຈົ້າສັກມາເຕັມຫຼັງ. ເຂົາກໍຖາມວ່າເຈັບບໍ່? ກໍເຈັບວ່າຊັ້ນ. ແລ້ວສັກ ຫຼັງຈາກສັກຍັນມາແລ້ວ ຊີວິດຍັງດີຂຶ້ນຢູ່ບໍ່? ກໍທຳມະດາ. ເພາະວ່າເຮົາຍັງກິນເຫຼົ້າ ກິນຂອງມຶນເມົາຢູ່ ຮັກສາບໍ່ໄດ້ ທ່ຽວການພະນັນ ຫຼິ້ນກາງຄືນຢູ່. ມັນໄປແລ້ວ ບັດນີ້ມັນສົມມຸດວ່າເຮົາ ດື່ມອັນນະ ຂອງມຶນເມົານີ້ ດື່ມໄປດື່ມມາແລ້ວກໍຜິດກັນ ຕີກັນ ຍາດຊູ້ຍາດແຟນກັນ ໄວລຸ້ນຕີກັນ. ບໍ່ໄດ້ທ່ຽວເດິກທ່ຽວດື່ນມາ ເມົາມາກໍລົດໄປຕຳຄືເກົ່າ. ແລ້ວມາມື້ໜຶ່ງນະ ສັກຍັນລົງຄາຖາຍັນເຕັມຫຼັງແລ້ວຂະນ້ອຍ. ຍັນແບບຂະນ້ອຍວ່າມາແຫຼະເນາະ ຄູບາອາຈານຊື່ດັງແຫຼະ ທີ່ອອກໂທລະທັດເອົາ ຊື່ດັງ. ມາແລ້ວກໍມາຜ່າຟືນ ຜ່າຟືນຢູ່ໜ້າບ້ານ ໃສ່ຄໍຄຳເສັ້ນໜຶ່ງ 10 ບາດ. ຜ່າຟືນຈອກ ຈອກ ຈອກ ຈອກຢູ່ໜ້າບ້ານ ເພາະວ່າຕຽມຟືນຊິໄປດັງ ເປັນຄົນລູກຜູ້ມີ ໂດຍ ຜູ້ມີຖານະ ຜູ້ມີຖານະ. ມາແລ້ວກໍໄອ້ໂຈນມັນມາສອງຄົນ. ອໍ ໂຈນມັນມາສອງຄົນ ຂີ່ລົດຈັກມາຊ້ອນມາ ມາຈອດຈຶກ ມັນກໍຂີ່ຜ່ານໄປຜ່ານມາ ກໍສັງເກດ ເຫັນຜ່າຟືນຈຶກ ຈຶກ ຈຶກ ຕົວເອງຜ່າຟືນແລ້ວປິ່ນກົ້ນມາທາງ ເອົາປິ່ນໜ້າໄປທາງ ບໍ່ໄດ້ສົນໃຈ. ໂຈນນັ້ນມັນກໍພໍດີຄວາມມືດມາໜ້ອຍໜຶ່ງ ຜ່າຟືນກໍພໍດີມັນຊິໃກ້ມືດແລ້ວນະ ຍາມນີ້ນະ. ໂຈນມັນກໍໄດ້ຄໍດົ້ນຟືນທີ່ເຮົາຜ່າແຫຼະ ຟາດກະດົ້ນທັນທີເລີຍ ຕາບ ແລ້ວມັນກໍເອົາຄຳໄປເລີຍ 10 ບາດ. ຖາມວ່າຂອງທີ່ເຮົາສັກລົງຫຼັງລົງນັ້ນນະ ມັນກັນຫຍັງໄດ້ເດ້? ບໍ່ໄດ້ເລີຍ ສະຫຼົບເລີຍ. ຂະໜາດຄົງແທ້ ດີແທ້ ວິເສດແທ້ນີ້ ຕ້ອງບໍ່ສະຫຼົບ ຟັນບໍ່ເຂົ້າ ແທງບໍ່ອອກ ເໝືອນກັບຄົນບູຮານ. ຄົນບູຮານນີ້ເຂົາເຈົ້າເປັນຈັ່ງໃດ? ເຂົາເຈົ້າ ຫຼັງຈາກເຂົາເຈົ້າສັກຍັນສັກລາຍແລ້ວ ເຂົາເຈົ້າມີສິນໄດ໋. ໂດຍ ມີສັດຈະ ມີສັດຈະ. ໂດຍ ສິນຫ້າເຂົາເຈົ້າບໍ່ຂາດ. ໂດຍ ກໍຄືເທັກນິກກໍຄືເພິ່ນໃຫ້ເອົາສິນນະເປັນຕົວຄຸ້ມຄອງອີກທີໜຶ່ງ ວ່າຊັ້ນຊະ. ເຂົາເຈົ້າມີສິນຫ້າ ເຊັ່ນວ່າສັກແລ້ວຫ້າມໄປນອກຮູນອກທາງຈິດໃຈເມຍເດີ ໂດຍ ເມຍຂອງຜູ້ອື່ນເດີ ເຂົາເຈົ້າບໍ່ເຮັດ. ໂດຍ ຫ້າມໄປກິນເຫຼົ້າກິນຂອງມຶນເມົາ. ໂດຍ ອັນນະເກີນຂອບເຂດ ມີກຳນົດຈອກໄດ້ບາງເທື່ອນີ້. ແລ້ວກໍໄປຫ້າມລອດຮົ້ວລອດຮາວ ຫ້າມໄປຜິດໄປຖຽງເຂົາ. ໂດຍ ເຮົາຜິດເຂົາກ່ອນນີ້ຫ້າມ. ໂດຍ ໂດຍ ຖ້າເຂົາມາຜິດເຮົາ ເຂົາຊິມາຕີມາຂ້າເຮົານີ້ ຈຳເປັນຕ້ອງສູ້. ໂດຍ ໂດຍ ແຕ່ເຮົາຫ້າມລົງມືກ່ອນເຂົາເຈົ້າແນ່. ອັນນີ້ເດີ ຄູບາອາຈານເພິ່ນຫ້າມ ແລ້ວກໍໄປຫ້າມຫຼິ້ນໄພ້ຫຼິ້ນປົງສາລະພັດ ເພິ່ນຫ້າມ ໃນສິນຫ້າ ຈຶ່ງສັກສິດຈຶ່ງຂັງ ຄວາມຂັງຂອງມົນວິຊານັ້ນກໍຄືສິນຫ້າ. ໂດຍ ໂດຍ ກໍຄືສິນຫ້າເປັນຫົວຂອງກັນ. ອັນນີ້ເຮົາໄປສັກມາແລ້ວ ບໍ່ສົນໃຈໃຍດີຫຍັງເລີຍ ບໍ່ຟັງຄວາມພໍ່ຄວາມແມ່ ບໍ່ຟັງຄວາມຄູບາອາຈານ ອວດວ່າຕົວເອງມີຂອງດີຂອງຂັງ ໃນສຸດເຂົາຟັນ ງາວສະປະຕາເຂົາຊາຍໄວ້ໄດ້ຈຳລິບຈຳລິບເລີຍ. ບໍ່ຄົງ. ບໍ່ຄົງ. ເພາະອັນນີ້ແຫຼະ ເພິ່ນວ່າຈຶ່ງວ່າເດືອນລະສາມວິຊາ. ຖ້າເຮົາບໍ່ມີສິນ ບໍ່ມີທານ ບໍ່ມີພາວະນາ ຊິໄປສັກຫຍັງຮ້ອຍວັດພັນວັດກໍຄືເກົ່າ ນຳຄູບາອາຈານ. ສັກມາແລ້ວເຈົ້າຍັງຄືເກົ່າ ເຈົ້າຍັງບໍ່ຟັງຄວາມພໍ່ຄວາມແມ່ອີກ ເຈົ້າຍັງໄປດື້ດ້ານໃຫ້ພໍ່ແມ່ປ່ອຍສາບແຊ່ງ ໄປຫາບັກຫຸ່ງຢູ່ຕະຫຼອດ. ໂດຍ ແລະກໍບໍ່ຂຶ້ນບໍ່ເກີດ ໃຫ້ພໍ່ແມ່ເສຍໃຈ. ອັນນີ້ເພິ່ນສັກນີ້ກະ ເພິ່ນກໍໃຫ້ຮັກສາທຳ ທຳກໍຈະຄຸ້ມຄອງ. ອັນນີ້ເວົ້າເລື່ອງເພິ່ນ ແຕ່ວ່າໃຫ້ເປັນຮູບປະທຳຂຶ້ນວ່າຊັ້ນຊະ. ເປັນສິ່ງໃຫ້ສາມາດຈັບຕ້ອງໄດ້. ບາງຄົນອາດຈະບໍ່ເຊື່ອວ່າຫຼັກທຳຈັ່ງຊັ້ນຊີ້ ແຕ່ວ່າເວລາເພິ່ນສັກແລ້ວ ຄູບາອາຈານກໍເນັ້ນຢ້ຳໃຫ້ຮັກສາສິນຫ້າ ໃຫ້ມີສັດຈະ ໃຫ້ມີເມດຕາກະລຸນາຕໍ່ເພື່ອນມະນຸດ ບໍ່ເອົາໄປທຳຮ້າຍຜູ້ອື່ນໄປບຽດແນ່. ອັນນີ້ມະຫາສະເໜ່ຄືກັນ. ໂດຍ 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 ມະຫາສະເໜ່ນີ້ບາງຄົນນີ້ດ້ວຍຄວາມອາຄາດແຄ້ນ. ໂດຍ ດ້ວຍຄວາມແຄ້ນແບບວ່າ ເຫັນຜູ້ນັ້ນຜູ້ນີ້ ເອະ ຄືຂີ້ຈອກຫ້ອງແລ້ວເນາະ ຮຽນສະເໜ່ໃສ່ຊະບໍ. ພໍໃສ່ສະເໜ່ໄດ້ກັບຄືນມາປຸບ ມາຢູ່ນຳຕົນເອງນະ ຕົວເອງກໍໃຊ້ອຳນາດບັງຄັບເລີຍ. ໂດຍ ວ່າ ເອະ ຕອນນັ້ນມັນສະຫ້າວສະຫ້າວນັ້ນມານີ້ ກໍມາຂ້າຕີຍີຍອງ ສົມມຸດວ່າເປັນຜົວເມຍພັນລະຍາກັນນະ. ໂດຍ ຂ້າຕີຍີຍອງເພາະໄດ້ຈາກສະເໜ່ມາ ມັນກໍເລີຍເສື່ອມໄປ ເພາະບໍ່ໄດ້ຈາກຄວາມຮັກຄວາມແພງ. ໂດຍ ເສື່ອມ ຫຼັງຈາກເສື່ອມໄປແລ້ວເປັນຫຍັງຈຶ່ງຄ່ອຍຊັງກັນ? ໂດຍ ຊັງເພາະວ່າມັນຄິດເຖິງອະດີດວ່າ ເຮົາໄປຢູ່ນຳເຂົາ 1 ປີ 2 ປີນີ້ ເຂົາບໍ່ເຄີຍສ້າງຄຸນງາມຄວາມດີ ເຮົາມີແຕ່ຂ້າແຕ່ຕີເຮົາຊຸມື້. ພວກຂ້າເມຍຕີນະ ມັນກໍເລີຍເບື່ອ ຄືຄວາມເບື່ອໜ່າຍ. ຄວາມເບື່ອໜ່າຍ ສະເໜ່ເລີຍຈາງ. ເຂົາຈຶ່ງວ່າໃຊ້ສະເໜ່ແລ້ວ ໃຊ້ສະເໜ່ກັນໄປແລ້ວ ບັດເລີກກັນແລ້ວເບື່ອໜ້າ ໜ້າຊັງໜ້າກັນ ຂີ້ໜ່າຍໜ້າກັນ ມັນໜ່າຍແທ້ ເພາະມີຄຸນງາມຄວາມດີຕໍ່ກັນ. ບໍ່ໄດ້ຮັກກັນດ້ວຍໃຈ. ໂດຍ ບໍ່ໄດ້ສ້າງດ້ວຍໃຈ. ໂດຍ ອັນເລື່ອງວິຊາອາຄົມ ເລື່ອງສະໜົມສະເໜ່ມະຫານິຍົມພວກນີ້ນີ້ ຂ້ານ້ອຍກໍເຄີຍໄດ້ສຶກສາໃນສະໄໝເມື່ອກ່ອນ. ໂດຍ ຈົ່ມໃຫ້ຟັງກໍໄດ້. ມະຫາສະເໜ່ ມະຫາອຳນາດ ຈົ່ມໃຫ້ຟັງກໍໄດ້. ແຕ່ຖ້າເຮົາໄປວ່າອັນນະ ສະເໜ່ໃສ່ຜູ້ນັ້ນ ສະເໜ່ໃສ່ຜູ້ ສະເໜ່ຢູ່ທີ່ເຮົາ. ຖ້າເຮົາເຮັດດີໄປດີ ນັ້ນແຫຼະຄືສະເໜ່. ໂດຍ ປິຍະວາຈາ. ປິຍະວາຈາ. ສົມມຸດເຈົ້າໄປຮຽນສະເໜ່ 100 ຄູບາອາຈານ ແລ້ວໝາເຫັນຜູ້ເຖົ້າດ່າຜູ້ເຖົ້າ ເຫັນຜູ້ແກ່ດ່າຜູ້ແກ່ ເຫັນໝາຕີໝາ ເຫັນແມວຕີແມວ ແລ້ວດ່າສູ້ ສູ້ສັດໆ ແລ້ວສັກ ສະເໜ່ກໍບໍ່ສັກສິດ. ອັນນະ ແລ້ວບັດນີ້ການດູໝອກດູໝໍ ຫາເລິກຫາຫຍັງ ຂ້ານ້ອຍກໍເຄີຍສຶກສານຳອັນນະ ພໍ່ປູ່ເນາະ. ພໍ່ປູ່ນີ້ເປັນຜູ້ສຶກສາດ້ານນີ້ມາ ສຶກສາດ້ານນີ້ ແລ້ວກໍເປັນຄົນທີ່ຈຳແມ່ນທີ່ສຸດໃນເລື່ອງນີ້. ແຄ່ໄດ້ຍິນເຂົາເວົ້າຢູ່ຫົວບ້ານ ແລ້ວຍ່າງຜ່ານໄປແລ້ວຈື່ລະ ອັນເວົ້າເລື່ອງດູໝອກດູໝໍນີ້ນະ. ເຊິ່ງມີຄວາມມັກໃນເລື່ອງນີ້. ມີຄວາມມັກໃນເລື່ອງນີ້. ຍ່າງກາຍນີ້ ສົມມຸດມີຜູ້ເຖົ້າຜູ້ແກ່ເຂົາລົມກັນ ອໍ ດູໝໍນີ້ ລັກສະນະຂອງເສຍນີ້ຕ້ອງເວົ້າຈັ່ງຊີ້ ດູໝໍນີ້ ຫຍັງ ກາຈັບຫຼັກ ໄມ້ຫັກທັບທາງ ການົກຍາງຄາບໜີ ອັນນີ້ເດ້. ແຕ່ວ່າໄລ່ເລີກໄອ້ຫຍັງວ່າມັນຍາມເສຍ ຍາມໃດຂອງເສຍນະ. ໂດຍ ຍ່າງກາຍປຸບນີ້ລະຊິຈື່ປັບເລີຍ. ລະຊິຍ່າງເລີຍ. ແລ້ວກໍແມ່ນຫຍັງອີກຕື່ມ ອັນເພິ່ນໄລ່ອັນນັ້ນນະ ໄລ່ມື້ໄລ່ຍາມວ່າ ສົມມຸດວ່າ ຈຽງຫ້າເກົ້າຮ່ວງຮັບ ສາມເຈັດ 11 ກ້າເມືອງ ພວກນີ້ເພິ່ນໄລ່ອັນມື້ບໍ່ດີນະ. ໂດຍ ມັນຊິໄປຖືກມື້ນີ້ ມື້ນີ້. ຍ່າງກາຍນີ້ໄດ້ຍິນເຂົາເວົ້ານີ້ເພິ່ນຈື່ປຸບລະ. ອໍ ອັນລັກສະນະນີ້ຄືເປັນຜູ້ແມ່ນ. ຖ້າຢູ່ບ້ານຢູ່ເມືອງນີ້ ເຂົາເອີ້ນວ່າຄືຄົນທີ່ໄປຫາຫຼາຍ. ຂະໜາດຢູ່ແຖວຊົນນະບົດປານນັ້ນກໍຍັງວ່າປານນັ້ນຊັ້ນນະ. ເຂົາເລີຍສຶກສາພໍຮູ້ດອກ. ໂດຍ ແຕ່ເຂົາເລີຍມາສຶກສາເບິ່ງແລ້ວ ຄິດເບິ່ງຄັກແລ້ວ ໂອ້ ສູ້ພະພຸດທະເຈົ້າບໍ່ໄດ້. ໂດຍ ສູ້ພະພຸດທະເຈົ້າບໍ່ໄດ້ນະ. ໂດຍ ພະອາຈານທີ່ ນີ້ຕ້ອງສຶກສາໃຫ້ເຂົ້າໃຈນະ. ໂດຍທີ່ເວົ້າມານີ້ເປັນການສຶກສາໃຫ້ເຂົ້າໃຈວ່າ ເຂົ້າໃຈຫຍັງ ສຶກສາໃຫ້ເຂົ້າຫຍັງ ຄືສຶກສາຫຼັກທຳຄຳສອນຂອງພະພຸດທະເຈົ້ານີ້ແຫຼະນະ ວ່າທານຄືແບບໃດ ມີຂັ້ນຕອນໃນການໃຫ້ທານແບບໃດ ສິນຄືແບບໃດ ທີ່ເວົ້າມານີ້ ແລ້ວການເປັນເຊື່ອແບບໃດ ໂດຍ ເຊື່ອແບບໃດ ທີ່ວ່າ ສັດທາແບບໃດ. ໂດຍ ອັນນີ້ເປັນແບບວ່າຫຼັກທຳ ຄັນທີ່ເວົ້າເຈາະປານນີ້ມັນບໍ່ໝົດ ເພາະວ່າຫຼັກທຳມັນໝົດ ມັນ 84000 ໂດຍ ມັນແມ່ນໝົດ ແຕ່ວ່າເຮົາວ່າລັກສະນະກວມລວມກະຕຸ້ນ ຫຼືວ່າເວົ້າລັກສະນະໃຫ້ອອກຕົນຍອມຜູ້ຟັງທີ່ຢູ່ທາງບ້ານນີ້ ໃຫ້ມີໂອກາດວ່າສຶກສາໃຫ້ເຂົ້າໃຈນີ້ ເຮົາເລີ່ມທີ່ຈະສຶກສາແບບໃດ ກໍຄືວ່າໃຫ້ອັນໃດຄື ອັນນ່າ ຄຳສອນຂອງພະພຸດທະເຈົ້າ ຕັ້ງແຕ່ເລີ່ມຕັ້ງແຕ່ຄຳໄຫວ້ພະຮັບສິນເນາະ ສິນຫ້າ ສິນແປດນີ້ ຈົນໄປເຖິງຫຼັກທຳຄຳສອນ ທຳທີ່ຄຸ້ມຄອງໂລກເນາະ ທຳທີ່ເຮັດໃຫ້ງາມ ມີຂັນຕິ ໂສດະຈະຂັນຕິຄືຫຍັງເນາະ ໂສດະຈະຄືຫຍັງ ໄປເຖິງຫຼັກທຳທີ່ເປັນສັງຄະຫະວັດຖຸສີ່ ກໍມີຫຍັງເນາະ ກໍມີທານ ມີປິຍະວາຈາ ວາຈາ ອັດຖະຈະລິຍາ ສະມະນັດຕາ ຫຼືວ່າທີ່ເປັນຫຼັກທຳຄຳສອນ ຄາລະວາດສະທຳກໍມີ ສັດຈະທຳມະຂັນຕິຈາຄະ ພວກນີ້ນະ ແລະ ຈົນເຖິງທຳທີ່ສູງຂຶ້ນໄປ ຄືແມ່ອອກເພິ່ນຖາມມາມື້ນັ້ນວ່າ ໃຫ້ອະທິບາຍຫຼັກທຳອະລິຍະສັດສີ່ນະ ປະຕິດຈະສະມຸບບາດ ຈັ່ງຊີ້ນະ ຫຼືວ່າຫຼັກທຳອື່ນທີ່ເປັນປະໂຫຍດນີ້ ມັນກໍອະທິບາຍໄດ້ ແຕ່ວ່າລອງເບິ່ງວ່າຈະເໝາະສົມມື້ໃດເນາະ ແຕ່ວ່າໃຫ້ຈະອະທິບາຍທັງໝົດນີ້ ເວົ້າ ບໍ່ໝົດ ບໍ່ໝົດຕະຫຼອດຊາດເລີຍ ເພາະຫຼັກທຳພຸດທະເຈົ້າມັນຫຼາຍ ແຕ່ທີ່ວ່າເຮົາມາເວົ້ານີ້ວ່າ ໜ້າທີ່ຂອງຊາວພຸດນີ້ນະ ເຮົາຄວນທີ່ຈະສຶກສາໃຫ້ເຂົ້າໃຈຕັ້ງແຕ່ເບື້ອງຕົ້ນເນາະ ຕັ້ງແຕ່ການຄຳໄຫວ້ພະ ອັນນີ້ອອກຕົນໂຍມເປັນຊາວພຸດ ແຕ່ວ່າພໍມາຖາມວ່າພໍ່ແມ່ເວົ້ານະໂມ ກໍຍັງເກືອບບໍ່ຈົບນະ. ຝຣັ່ງມັງຄ່າມາໃນຫົວຂວັນເລີຍ. ໂດຍ ເຈົ້າຖືບຸດດິສເນາະ ເຈົ້າຖືບຸດດິຊຶມຊະ. ໂດຍ ຖ້າວ່າເຈົ້າຖືພຸດທະສາສະໜານີ້ ລອງວ່ານະໂມໃຫ້ຟັງເບິ່ງດູ ລອງວ່າສິນຫ້າໃຫ້ຟັງເບິ່ງດູ ບໍ່ໄດ້. ແຕ່ຖ້າຖາມເຂົາວ່າເຈົ້າຖືສາສະໜາໃດ ຂ້ອຍຖືສາສະໜາຄຣິດ ອິດສະລາມ. ທ່ອງຄຳພີອັນລັອກມາຟັງດູ ທ່ອງຄຳພີໄບເບິນດູ ທ່ອງໄດ້ເລີຍ. ນີ້ເຫັນໄໝ ອາຍເຂົາໄດ້. ໂດຍ ເຂົາບອກວ່າ ເຈົ້າເປັນຫຍັງເນາະ? ຂ້ອຍເປັນທະຫານເນາະ. ແຕ່ເຂົາໃຫ້ເວົ້າວ່າ ທະຫານນີ້ມີກົດລະບຽບເນາະ ມີປືນນີ້ໃຊ້ແບບໃດແບບໃດ ແຕ່ບໍ່ຮູ້ເລີຍ ບໍ່ຮູ້ເລີຍ ວ່າບໍ່ຮູ້ ໃສ່ຊຸດທະຫານຊື່ໆ. ຄືແມ່ຄ້າຂາຍຕຳສົ້ມນັ້ນແຫຼະ ຂາຍເຄື່ອງຂອງຕາມຕະຫຼາດນັ້ນແຫຼະ. ເຈົ້າເປັນຫຍັງ? ເປັນ ຂາຍຂອງກິນສຸກຂອງກິນດິບນີ້ ເປັນແມ່ຄ້າຂາຍ ເຂົາໄປຖາມຊື້ ອັນນີ້ປາໂຕນີ້ເທົ່າໃດ? ບໍ່ຮູ້. ຊີ້ນໂຕນີ້ເທົ່າໃດ? ບໍ່ຮູ້. ເອົາແກງນີ້ໃສ່ຫຍັງແດ່? ແກງນີ້ໃສ່ຫຍັງ? ບໍ່ຮູ້. ມີແຕ່ຕັກຂາຍຢ່າງດຽວ ຕັກຂາຍຢ່າງດຽວ. ບໍ່ຮູ້ຫຍັງເລີຍ. ກໍສະແດງວ່າໄປບໍ່ລອດ ໄປບໍ່ລອດ ມື້ໜຶ່ງກໍຍຸບຮ້ານລະ. ໂດຍ ນີ້ຄືຊີວິດຂອງຊາວພຸດ ກໍບໍ່ສຶກສາ. ມື້ນີ້ຊິເວົ້າໃຫ້ຈົບເລີຍນະ ເພາະວ່າ 3 ທິດມາແລ້ວ ວ່າຢ້ານເອົາຕົວໂຍມ ເອີຍ ບໍ່ໄດ້ເອົາເກົ່າມາເວົ້າ ບໍ່ມີແນວເວົ້າບໍ່ ຊິວ່າ. ອັນນີ້ຄືເລື່ອງສຶກສາໃຫ້ເຂົ້າໃຈ ສອງ ນຳໄປປະຕິບັດນີ້ ເວົ້າເລື່ອງ ຄັນຖ້າເຮົາບໍ່ເຂົ້າໃຈແລ້ວ ນຳໄປປະຕິບັດກໍບໍ່ໄດ້. ໂດຍ ເອົາ ສົມມຸດວ່າຄືເຈົ້າບໍ່ຮູ້ທາງນີ້ນະ. ໂດຍ ເຈົ້າບໍ່ຮູ້ທາງເນາະ ເຈົ້າບໍ່ຮູ້ທາງໄປຕະຫຼາດເຊົ້ານີ້ ກະແມ່ນຢູ່ ເຈົ້າຊິຖາມໝູ່ ເຈົ້າຊິຖາມຮ້ອນບໍ່? ອອກຈາກເຮືອນເຈົ້າ ສົມມຸດອອກຈາກດົງໝາກຄາຍມາ ຖາມສຸດທາງເລີຍ ຊິຖາມໄດ້ບໍ່? ແລະ ຖ້າເຈົ້າສຶກສາບໍ່ເຂົ້າໃຈ ແລະ ນຳໄປປະຕິບັດ ກໍບໍ່ເກີດຜົນ. ກະທີ່ເຮົາເວົ້າມານີ້ ແມ້ແຕ່ການຂ້າມກໍບໍ່ຖືກ ກໍຍ້ອນວ່າເຮົາບໍ່ເຂົ້າໃຈນີ້ນະ ພະອາຈານ. ສົມມຸດວ່າເຮົາມີເງິນນີ້ນະ ເຮົາມີເງິນທີ່ພໍ່ແມ່ເສຍຊີວິດແລ້ວ ເພິ່ນມອບເງິນໃຫ້ເຮົາ 1000 ລ້ານ ສົມມຸດຊີ້ເນາະ 1 ຕື້ຊີ້ ເຮົາບໍ່ຮູ້ຄຸນຄ່າຂອງເງິນນະ ດຽວນີ້ນະ. ຕື່ນເຊົ້າມາຈ່າຍ ແລງມາຈ່າຍ ເອີ້ນໝູ່ເອີ້ນພວກມາກິນຕະຫຼອດ ບໍ່ເກີນ 1 ເດືອນໝົດເລີຍ ເງິນ 1 ຕື້ນະ. ເພາະເຈົ້າບໍ່ໄດ້ສຶກສາເຂົ້າໃຈຄວາມໝາຍຂອງວ່າເງິນທີ່ພໍ່ແມ່ມອບໃຫ້ນີ້ ຈຸດມຸ່ງໝາຍຄືຫຍັງ. ນີ້ ເຮົາກໍເຊັ່ນກັນ ໄປວັດແລ້ວບໍ່ສຶກສາເຂົ້າໃຈວ່າ ຄູບາອາຈານໃຫ້ສິນນີ້ເພື່ອຫຍັງ? ຄູບາອາຈານໃຫ້ພອນນີ້ເພື່ອຫຍັງ? ຄູບາອາຈານໃຫ້ໄຫວ້ພະນີ້ເພື່ອຫຍັງ? ນີ້ ແລ້ວຄູບາອາຈານໃຫ້ນັ່ງສະມາທິພາວະນານີ້ເພື່ອຫຍັງ? ຄູບາອາຈານໃຫ້ຟັງເທດເພື່ອຫຍັງ? ເຮົາບໍ່ໄດ້ສຶກສາເຂົ້າໃຈ ເຮົາບໍ່ຮູ້. ເມື່ອເຮົາບໍ່ຮູ້ແລ້ວກໍບໍ່ສົນໃຈ ໂອ້ຍ ນັ່ງລົມກັນເສີຍ ບໍ່ສົນໃຈ ເວົ້າເລື່ອງເລກເລື່ອງເບີ ຕັກບາດນີ້ແລ້ວຊິໄປຕຶກປາຢູ່ໜອງໃດ ຕັກບາດແລ້ວ ແລ້ວເຮົາຊິໄປຊຸມກັນຢູ່ຮ້ານໃດ ນີ້ ມັນບໍ່ມີຄວາມເຂົ້າໃຈນີ້. ບໍ່ມີຄວາມເຂົ້າໃຈ ບໍ່ໄດ້ສຶກສາເຂົ້າໃຈ ແລ້ວເຮົານຳໄປປະຕິບັດກໍບໍ່ເກີດ. ຄຳວ່າປະຕິບັດຄືອອກຕົນຍາດໂຍມມາໃສ່ບາດຢາດນ້ຳ ມາໄຫວ້ພະ ສູດມົນຢູ່ວັດຢູ່ວາ ແລ້ວມານັ່ງສະຫຼົງກໍໄຕ້ທູບໄຕ້ທຽນຂຶ້ນ ອັນນັ້ນແຫຼະຄືປະຕິບັດ. ຊ່ວງເອົາມາປະຕິບັດແຫຼະ ແຕ່ວ່າຍັງບໍ່ທັນເຂົ້າໃຈນີ້ ກໍເລີຍປະຕິບັດບໍ່ໄດ້. ນະ ດັ່ງນັ້ນເລີ່ມຕົ້ນວ່າຕ້ອງໃຫ້ເຂົ້າໃຈ ເຂົ້າໃຈກ່ອນ ໃຫ້ເຂົ້າໃຈແລ້ວນຳໄປປະຕິບັດຈຶ່ງຈະຖືກຕ້ອງ ວ່າຊັ້ນຊະ. ຄືຜົວເມຍກັນ ອີກອັນໜຶ່ງຄືຜົວເມຍນະ ຂະໜາດນະ ຍົກອີກຕົວຢ່າງ ຄືຜົວເມຍຢູ່ນຳກັນແລ້ວບໍ່ເຂົ້າໃຈກັນນະ ຜົວກໍບໍ່ເຂົ້າໃຈເມຍ ເມຍກໍບໍ່ເຂົ້າໃຈຜົວ ແລ້ວຊິປະຕິບັດຕໍ່ກັນໄດ້ແນວໃດ? ນະ ເມື່ອເຮົາບໍ່ມີຄວາມເຂົ້າໃຈ ລູກກໍບໍ່ເຂົ້າໃຈພໍ່ແມ່ ພໍ່ແມ່ກໍບໍ່ເຂົ້າໃຈລູກ ແລ້ວຊິປະຕິບັດຕໍ່ກັນໄດ້ຈັ່ງໃດ? ຕ້ອງສອງຝ່າຍເຂົ້າໃຈກັນ ຜົວກໍເຂົ້າໃຈເມຍ ເມຍກໍເຂົ້າໃຈຜົວ ໃຫ້ຮູ້ອະນຸເຄາະເຊິ່ງກັນແລະກັນວ່າ ຈິດໃຈຜົວເປັນແບບນີ້ ຈິດໃຈເມຍເປັນແບບນີ້ ຈິດໃຈລູກເຮົາເປັນແບບນີ້. ເມື່ອເຮົາຮູ້ແລ້ວ ທຳຕົນເອງ ປະຕິບັດຕົນເອງໃຫ້ເຂົ້າກັນ ປະຕິບັດຕົນເອງ ນີ້. ອັນນີ້ເຮົາຍັງບໍ່ທັນຮູ້ເລີຍ. ໂອ້ຍ ຢູ່ນຳກັນມາ 10 ປາຍ 20 ປີ ຜົວເມຍບໍ່ຮູ້ ບໍ່ຍິນຫຍັງກັນເລີຍ ມັນກໍຕ້ອງຜິດກັນຊຸມື້ຊຸມື້ ໃນທີ່ສຸດກໍຕ້ອງແຍກທາງກັນໄປຄົນລະທີ່ລະທາງ. ຊັ້ນໃດກໍຊັ້ນນັ້ນ ພຸດທະສາສະໜາກໍເຊັ່ນກັນ ຖ້າເຮົາບໍ່ສຶກສາເຂົ້າໃຈແລ້ວ ເຮົານຳໄປປະຕິບັດກໍບໍ່ເກີດຜົນປະໂຫຍດເຕັມທີ່ ເພາະວ່າເຮົາເຮັດບໍ່ຖືກຕ້ອງເດ້ ເຮົາບໍ່ເຂົ້າໃຈ. ນີ້ ບັດນີ້ມາວ່າເຮົາລົງເລິກເລື່ອງວ່ານຳໄປປະຕິບັດ ຄືວ່ານຳປະຕິບັດຂັ້ນພື້ນຖານກໍຕັ້ງແຕ່ນຳມີສິນຫ້າແລ້ວ ສິນຫ້າສອນຫຍັງ ເຮົາກໍນຳໄປປະຕິບັດ ເພື່ອໃຫ້ເກີດຄວາມສະຫງົບສຸກໃນຊີວິດ ໃນການດຳເນີນຊີວິດ ໃນຄອບໃນຄົວ ໃນສັງຄົມ. ສິນຫ້ານີ້ຄູບາອາຈານກໍເວົ້າມາຕະຫຼອດວ່າ ຫາກວ່າອອກຕົນຍອມຊາວພຸດມີສິນຫ້ານີ້ ກົດໝາຍບໍ່ຈຳເປັນຕ້ອງມີເລີຍ ເພາະວ່າສິນຫ້ານີ້ມັນຄອບຄຸມ ຄອບຄຸມໝົດ ທັງໝົດແລ້ວ ວ່າຊັ້ນຊະ. ຊີວິດຄອບຄົວທີ່ວ່າຜິດຖຽງກັນ ຜົວຜິດເມຍ ເມຍຜິດຜົວເນາະ ລູກຜິດພໍ່ ພໍ່ຜິດລູກເນີ້ຍ ກໍຍ້ອນວ່າເຮົາບໍ່ມີສິນຫ້ານີ້ແຫຼະ ນີ້ເອງ. ແລ້ວເຮົາຈະເບິ່ງຂ້າມ ເຂົ້າໃຈຂ້າມວ່າ ຄຳສອນນີ້ເປັນເລື່ອງທີ່ບໍ່ກ່ຽວກັບຕົວ ບໍ່ກ່ຽວກັບຊີວິດໄດ້ຢ່າງໃດ? ເພາະວ່າມັນຄວບຄຸມກ່ຽວກັບການຊີວິດ ດຳເນີນຊີວິດໃນປະຈຳວັນໂດຍແທ້ເນາະ. ແລ້ວນຳໄປປະຕິບັດນະ ຢ່າງເຊັ່ນວ່າ ຄູບາອາຈານກໍຊັກນຳເຂົາທີ່ມັນປະຕິບັດໃຫ້ສູງຂຶ້ນເນາະ. ຢ່າງເຊັ່ນວ່າສະມາທິ ເຮົາກໍເວົ້າຢູ່ວ່າ ເອີ ສະມາທິຄືແບບນັ້ນແບບນີ້ ແຕ່ເຮົາບໍ່ມີໂອກາດໄດ້ສຳຜັດ ບໍ່ມີໂອກາດໄດ້ນັ່ງ ບໍ່ມີໂອກາດໄດ້ເຂົ້າໄປປະພຶດປະຕິບັດຈິງໆ. ຄູບາອາຈານຈຶ່ງມີການຈັດງານປະຕິບັດທຳຂຶ້ນ ຢ່າງເຊັ່ນວ່າ ວັດປ່ານາທົ່ມຈະຈັດຂຶ້ນໃນວັນທີ ວັນທີ 30 ໂດຍ ຮອດວັນທີ ວັນທີ 5 ເດືອນ 1 ເດືອນ 1 ຄືເດືອນມັງກອນ ວ່າຊັ້ນຊະ. ຄືໝາຍຄວາມວ່າ ຈະໄປເຄົາດາວ ຫຼືວ່າເປັນພາສາສາກົນເນາະ ໄປວ່ານັບຖອຍ ວ່າຊັ້ນຊະ ໄປນັບຖອຍຫຼັງ ນັບຖອຍຫຼັງ ຫຼືວ່າໄປຫຍັງກໍແລ້ວແຕ່ ແຕ່ວ່າຊ່ວງປີໃໝ່ ແຕ່ປີນີ້ພະອາຈານເພິ່ນຈັດແລ້ວເປັນການເປີດພາກປະຕິບັດ ໃຫ້ອອກຕົນຍອມ ຫຼືວ່າພໍ່ແມ່ພີ່ນ້ອງທີ່ເປັນຊາວພຸດນີ້ ທີ່ນັບຖືພຸດທະສາສະໜາ ໄດ້ເຂົ້າໄປໃກ້ໆ ເອົານຳທຳມະພຸດທະເຈົ້ານີ້ໄປເບິ່ງວ່າ ຮັກສາສິນມັນດີແບບນີ້ ບໍ່ເວົ້າຈາສຽດສີ ບໍ່ເວົ້າຈາບຽດບຽນ ບໍ່ໄປລັກ ບໍ່ໄປຂະໂມຍ ໄປຢູ່ວັດຄູບາອາຈານ ພາໄຫວ້ພະສູດມົນ ເປັນການຮັກສາສິນ ແລ້ວໄດ້ນັ່ງສະມາທິເນາະ ຕັ້ງໃຈຈົດຈ່ອຢູ່ທີ່ອາລົມປັດຈຸບັນ ບໍ່ວ່າຈະເປັນການນັ່ງກໍມີສະຕິລະລຶກຮູ້ ບໍ່ວ່າຈະເປັນຫາຍໃຈເຂົ້າຫາຍໃຈອອກ ມີສະຕິລະລຶກຮູ້ ຈິດໃຈຂອງເຮົາຈາກຄວາມວຸ່ນຄວາມວາຍ ຈາກຄວາມຈິດໃຈທີ່ມັນຮ້ອນໃນແຕ່ລະມື້ ເພາະສັງຄົມມັນຮ້ອນດ້ວຍການແຂ່ງຂັນກັນ ດ້ວຍການຄ້າກັນຂາຍ ດ້ວຍການລົ້ມກັນຈົມ ດ້ວຍການລູກເຕົ້າບໍ່ຟັງຄວາມ ເຮົາໄປພັກຜ່ອນຢູ່ທີ່ວັດລອງເບິ່ງ. ຈາກການພັກຜ່ອນ ພະອາຈານ ຢູ່ທີ່ບ້ານເນາະ ເປີດເທບ ມັນມ່ວນບໍ່ເກີນ 5 ນາທີ ຫຼືວ່າເປີດນັ້ນ ຖ້າປິດໄຟດັບມັນກໍທຸກແລ້ວ. ຖ້າມ່ວນຈາກການຂີ່ລົດ ເກີດໄປນ້ຳມັນໝົດມັນກໍທຸກແລ້ວ, ຢາງແຕກມັນກໍທຸກແລ້ວ. ຫຼືວ່າເກີດຈາກການໄປກິນ ກິນອີ່ມແລ້ວມັນຫຼາຍມັນກໍທຸກນະ. ເກີດຈາກການໄປທ່ຽວໄປເຫາະ ທ່ຽວຫຼາຍມັນກໍທຸກຄືເກົ່າ ພະອາຈານ. ແຕ່ວ່າລອງໄປສຶກສາເອົາຄວາມສຸກທາງດ້ານຈິດໃຈ ທີ່ວ່າໄປນັ່ງສະມາທິຢູ່ທີ່ວັດແນ່ ຄືວັດນາທົ່ມ ທີ່ຈະຈັດງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ ໄປໄຫວ້ພະຊຸມ ຈາກເຂົາເຢ ເຢ ເຢ ເຮ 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 ແມ່ອອກກໍໄປ ພຸດທັງສະຣະນັງຄັດສາມິ ທຳມັງສະຣະນັງຄັດສາມິ ໄຫວ້ພະເຊັ່ນ ນັ່ງສະມາທິ ຈິດໃຈສະຫງົບ ເຂົາຈະປຶ້ງປ້າງ ປຶ້ງປ້າງ ແມ່ອອກກໍໃຈເຢັນໆ ພຸດໂທ ພຸດໂທ ຫາຍໃຈເຂົ້າອອກນີ້ ລອງເບິ່ງວ່າ ລອງປ່ຽນເບິ່ງ ບາງທີຊີວິດມັນອາດຈະດີຂຶ້ນ ເພາະວ່າເຮົານັບ ເຮົາມ່ວນສະໜຸກສະໜານທາງໂລກມັນມາຫຼາຍແລ້ວ. ລອງເອົາມາສະຫຼອງປີໃໝ່ດ້ວຍການມາເຂົ້າຫາພະພຸດພະທຳ ລອງເບິ່ງພະອາຈານ ຈິດໃຈເຢັນ. ບັດນີ້ຖ້າຈິດໃຈມັນມີສິນມີທຳ ບາງເທື່ອເຮົາເວົ້າຫຍັງມັນກໍສັກສິດ ເຮົາປາດຖະໜາຫຍັງກໍສັກສິດ ເຮົາໄປຄ້າໄປຂາຍຫຍັງ ບາງເທື່ອມັນອາດຈະດີຂຶ້ນ. ວ່ານັ່ງສະມາທິນີ້ ຫຼາຍຄົນກະນັ່ງບໍ່ຄ່ອຍໄດ້ ຫຼືວ່າບໍ່ມີກໍໄດ້ ລອງເບິ່ງເນາະພະອາຈານເນາະ. ແມ່ນແລ້ວ ແລ້ວກໍມີຫຼາຍໆວັດໃນຊ່ວງນີ້ນະ ໄດ້ຍິນຂ່າວວ່າແມ່ນວັດຫຍັງ ພໍ່ໄພ ວັດຕາດທອງ ວັນທີ 9 ຮອດວັນທີ 14 ກໍມື້ອື່ນມື້ຮືໃກ້ໆນີ້ວ່າຊັ້ນ ວັດອາຈານອິນແປງອີກວ່າຊັ້ນ. ຈາກນັ້ນກໍວັດພະອາຈານອິນແປງ ມັນຊິມີການຫຼໍ່ພະປະທານ ວັນທີ 13 ຮອດວັນທີ 15 ວັນທີ 13 ຮອດວັນທີ 15 ວັດຊຳປາກແຮດ ວັດຊຳປາກແຮດນັ້ນແມ່ນວັນທີ 23 ຫາວັນທີ 29 ນີ້ ແລ້ວຈາກວັນທີ 29 ຂອງອັນຊຳປາກແຮດ ແລ້ວກໍເລີຍຊະນະທົ່ມເລີຍ. ນີ້ກໍປະກາດໃຫ້ອອກຕົນຍາດໂຍມ ຜູ້ໃດຕ້ອງການຢາກຈະໄປນັ່ງສະມາທິພາວະນາ ມີເວລາວ່າງຊ່ວງໃດກໍໄປຊ່ວງນັ້ນ. ບໍ່ແມ່ນວ່າ ໂອ້ ຂ້ານ້ອຍບໍ່ມີເວລາວ່າງມື້ວັນທີ 23 ຮອດວັນທີ 29 ບໍ່ແມ່ນ ເຈົ້າວ່າງມື້ໃດເຈົ້າກໍໄປມື້ນັ້ນ. ໂດຍ ໄປມື້ໜຶ່ງກໍເປັນບຸນເປັນກຸສົນໄດ໋. ໂດຍ ຖືວ່າດີແທ້. ນີ້ອອກຕົນຍາດໂຍມທາງບ້ານ ຜູ້ໃດຢາກໂທລະສັບເຂົ້າມາກໍໂທໄດ້ສອບຖາມ. ເມື່ອສຶກສາເຂົ້າໃຈແລ້ວນຳໄປປະຕິບັດ. ໂດຍ ເມື່ອປະຕິບັດໄດ້ແລ້ວ ໄດ້ຜົນ ໄດ້ໝາກໄດ້ຜົນໄດ້ໜ່ວຍແລ້ວ ກໍນຳໄປເຜີຍແຜ່. ຄືຈັ່ງຊີ້ພະອາຈານ ເອົາປຽບງ່າຍໆ ເໝືອນວ່າແມ່ອອກສຶກສາວິທີຕຳບັກຫຸ່ງແລ້ວ ຕຳບັກຫຸ່ງນິດໜຶ່ງ ເອົາໝາກພິກໃສ່ກ່ອນບໍ ຫຼືເອົາເກືອໃສ່ກ່ອນບໍ ຫຼືວ່າຈະໃຫ້ມັນແຊບນີ້ ເສັ້ນມັນຕ້ອງເຮັດແບບໃດ ແລ້ວໄປຊອຍ ໄປປະຕິບັດ ເຮັດແບບນີ້. ຫຼັງຈາກໄປປະຕິບັດ ເຮົາໄດ້ກິນຕຳບັກຫຸ່ງແລ້ວ ໂອ້ ມັນເຜັດເກີນໄປບໍ ມັນຈາງເກີນໄປ ແບບກາງໆ ພໍດີແບບນີ້. ມັນມີຕຳໃສ່ຫົວດິນບໍ ຕຳລາວ ຕຳໄທ ຕຳສາກົນ ຕຳຍີ່ປຸ່ນ ຫຍັງກໍແລ້ວແຕ່ແຫຼະນະ ກິນແລ້ວມັນຄັກ ເຮົາເຮັດຈັ່ງໃດໃຫ້ຜູ້ອື່ນໄດ້ກິນ ເຮົາໄປເຜີຍແຜ່ວ່າຊັ້ນຊະ ໃຫ້ລູກບໍ ໃຫ້ຜົວ ໃຫ້ຄູບາອາຈານໄປຖວາຍເນີ້ຍ ພະອາຈານເນາະ. ດັ່ງນັ້ນ ອັນນ່າ ເຮົາມາປະຕິບັດເນາະ ພະອາຈານ ໃຫ້ເຂົ້າໃຈແລ້ວເນາະ ນຳໄປເຜີຍແຜ່ ພະອາຈານ ນີ້ເປັນສິ່ງທີ່ສຳຄັນເລີຍແຫຼະນະ. ລອງບໍ່ຈົບກັບມື້ອື່ນ ເບິ່ງອາທິດໜ້າກໍຄ່ອຍມາຕໍ່ອີກໜ້ອຍໜຶ່ງ ລອງເບິ່ງວ່າ ໜ້າຈະຈົບວັນນີ້ລະ ເພາະວ່າຫຼາຍມື້ມາແລ້ວ ເພາະວ່າຫຼາຍມື້ແລ້ວກໍອອກຕົນຍາດໂຍມກໍຊິ ເຮີ້ຍ ບໍ່ມີຂໍ້ໃໝ່ໄວ້ ອັນນີ້ນຳໄປເຜີຍແຜ່ນີ້ ເຮົາປະຕິບັດແລ້ວ ເຮົາເຂົ້າໃຈແລ້ວ ເຮົາກິນວ່າແຊບແລ້ວ ດີແລ້ວ ເຮົາຈະໄປເຜີຍແຜ່ຜູ້ອື່ນ ອັນນີ້ເຮົາກໍບໍ່ຮູ້ເລີຍນະ ດຽວນີ້ນະ ເຮົາກໍບໍ່ຮູ້ເລີຍນະ. ຕຳສົ້ມມັນມີຫຍັງ ມີໝາກຫຸ່ງ ມີໝາກເຜັດ ມີໝາກເຂືອ ມີຫຍັງ ເຮົາກໍບໍ່ຮູ້ ແລ້ວເຮົາໄປເຜີຍແຜ່ ມັນກໍບໍ່ຮູ້. ຄົນບໍ່ຮູ້ກໍບໍ່ຮູ້ ຕໍ່ບໍ່ຮູ້ເອົາ. ພະພຸດທະເຈົ້າຈະບອກວ່າ ຄົນຕາບອດຈູງຄົນຕາບອດ ບໍ່ເຖິງຈຸດມຸ່ງໝາຍ ເໝືອນກັບຕາບອດໄປຄຳຊ້າງທີ່ເຮົາເຄີຍໄດ້ຍິນ. ບໍ່ຮູ້ເລີຍວ່າຊ້າງໂຕເປັນໂຕໃດ ບໍ່ຮູ້ນີ້ ມີເຈົ້າກໍຕໍ່ກັນໄປ ຕໍ່ກັນໄປ ຜິດພ້ຽນໄປຈາກຫຼັກທຳຄຳສອນໄປເລື້ອຍໆ. ເພາະສະນັ້ນເຮົາຕ້ອງສຶກສາໃຫ້ເຂົ້າໃຈແລ້ວນຳໄປປະຕິບັດ ເມື່ອປະຕິບັດແລ້ວ ເຫັນຜົນເຫັນດີແລ້ວ ເຮົານຳໄປເຜີຍແຜ່. ເປັນອານິສົງອີກຕື່ມໃນການເຜີຍແຜ່ນີ້ນະ ທີ່ເຮົາເຄີຍໄດ້ຍິນຄູບາອາຈານເພິ່ນເທດ ແລະ ຄືໄດ້ສຶກສາຮ່ຳຮຽນວ່າ ເຮົາບໍ່ມີໂອກາດໄດ້ໄປຟັງທຳມະ ໄປໃຫ້ທານແມ່ນຫຍັງກໍແລ້ວແຕ່ ແຄ່ເຮົາອະນຸໂມທະນານຳກໍດີແລ້ວ. ເອີ້ນວ່າຫຍັງ? ບຸນກິລິຍາວັດຖຸ 10 ເນາະ ມັນມີທານ ສິນ ພາວະນາ ແລ້ວຍັງມີອັນນ່າ ອັນຫຍັງ ບຸນສຳເລັດດ້ວຍ ບຸນສຳເລັດດ້ວຍການຟັງທຳ ບຸນສຳເລັດດ້ວຍການອະນຸໂມທະນາ ບຸນສຳເລັດດ້ວຍການອຸທິດບຸນໃຫ້ແກ່ຜູ້ອື່ນ. ສົມມຸດເຮົາເຮັດບຸນແລ້ວອຸທິດໃຫ້ຍາດຕິພີ່ນ້ອງ ຖ້າເຂົາໄດ້ຮັບອະນຸໂມທະນາບຸນນຳເຮົາ ເຮົາກໍໄດ້ບຸນອີກ. ອ້າວ ບັດນີ້ເຂົາເວົ້າ ອະນຸຍາດກວ້າງໆ ພະອາຈານ ຄຳວ່າເຜີຍແຜ່ນີ້ສຳຄັນຫຼາຍນະ ກໍຂ້ານ້ອຍວ່າມັນອາດຈະຕໍ່ໄດ້ ເພາະວ່າ ຄືວ່າພະພຸດທະສາສະໜາຂອງເຮົານີ້ ຖ້າເຮົາຮູ້ແລ້ວບໍ່ເຜີຍແຜ່ ຈົບ. ເອົາແຕ່ຍອມຮູ້ຫຼັກທຳຄຳສອນແລ້ວບໍ່ໄປບອກໄປກ່າວ ບໍ່ໄປແນະນຳສັ່ງສອນ ຈົບ. ສາສະໜາໃດໆໃນໂລກກໍແລ້ວແຕ່ ພຸດທະສາສະໜາກ່ອນຈະມາເຖິງສຸວັນນະພູມເນາະ ຈາກພະເຈົ້າອະໂສກມະຫາລາດເຫັນຄວາມສຳຄັນນີ້ ມັນເວົ້າມາວ່າການເຜີຍແຜ່ໃນໜ້າທີ່ຂອງ ອອກຕົນຍາດໂຍມນະ ມັນເລີ່ມຕັ້ງແຕ່ວ່າເຜີຍແຜ່ບໍ່ແມ່ນແຕ່ຫຼັກທຳ ກິລິຍາມາລະຍາດສ່ວນໃດໆ ພະອາຈານ ແມ້ແຕ່ພະອັດສະສິ ອັດສະສິເນາະ ເພິ່ນບໍ່ໄດ້ໄປ ເພິ່ນບໍ່ຊ່າງເທດ ບໍ່ເກັ່ງ ເພິ່ນເວົ້າບໍ່ຄ່ອຍເກັ່ງ ແຕ່ວ່າກ່ອນທີ່ເພິ່ນຈະນັບຖືພຸດທະສາສະໜາ ເພິ່ນເຫັນໃຜ? ພຽງແຄ່ເຫັນພະສາລີບຸດໄປບິນທະບາດ ພະອາຈານ ດ້ວຍອາການກິລິຍາມາລະຍາດ ໂດຍ ອັດສະສິບິນທະບາດ ສາລີບຸດເລີຍເຄົາລົບນັບຖື ໂດຍ ພະອັດສະສິໄປບິນທະບາດ ໂດຍ ພະອັນນາໂກລິຕະ ອັນນາ ພະສາລີບຸດວ່າຊັ້ນຊະ ເພິ່ນ ຕອນນັ້ນເພິ່ນບໍ່ໄດ້ນັບຖືພຸດທະສາສະໜາເທື່ອ ແຕ່ວ່າຢາກສະແຫວງວ່າສາສະໜາໃດ ຫຼືວ່າຢາກຫາຄູບາອາຈານທີ່ເປັນທີ່ເພິ່ງນີ້ແຫຼະ ແຕ່ປາກົດວ່າໄປເຫັນພະອັດສະສິໄປບິນທະບາດວ່າອາຈານ ດ້ວຍອາການກິລິຍາມາລະຍາດສັງລວມນະ ພຽງແຄ່ນີ້ກໍຈະເປັນການເຜີຍແຜ່ແລ້ວອາຈານ. ດັ່ງນັ້ນ ການເຜີຍແຜ່ນີ້ ດຽວນີ້ນີ້ ມັນບໍ່ເວົ້າສະເພາະວ່າການເຜີຍແຜ່ພຸດທະສາສະໜາ ມັນບໍ່ໄດ້ເວົ້າສະເພາະ ເຜີຍແຜ່ສະເພາະຄົນລາວ ຫຼືວ່າຢູ່ໃນບ້ານເຮົາ ແຕ່ວ່າມັນໄປທົ່ວໂລກ ພຸດທະສາສະໜາ ຫຼືວ່າສາສະໜາໃດກໍພະຍາຍາມທີ່ຈະເຜີຍແຜ່ໄປທົ່ວໂລກ. ດັ່ງນັ້ນຈຶ່ງມີສະມະນະທູດ ຈະມີສະມະນະທຳ ຄູບາອາຈານໄປບ້ານເຮົາກໍໄປເມືອງນອກ ຕ່າງແຕ່ວ່າເຮົາ ຖ້າເຮົາເຂົ້າໃຈ ນຳໄປປະຕິບັດ ແລະ ເຜີຍແຜ່ແບບເຕັມຮູບແບບຕາມຄຳສອນພະເຈົ້າ ມັນກໍຈະເປັນປະໂຫຍດຫຼາຍ ເພາະວ່າຊາວໂລກນີ້ມີພົນລະເມືອງມັນຫຼາຍເຫຼືອເກີນ ແລ້ວຍັງບໍ່ໄດ້ນັບຖື ຫຼືວ່າຍັງບໍ່ທັນຮູ້ຫຼັກຄຳສອນພະພຸດທະເຈົ້າທີ່ເປັນສາສະໜາໜຶ່ງ ແລະ ເປັນຫຼັກທຳທີ່ສາມາດແບ່ງເບົາຄວາມທຸກໃຫ້ແກ່ຊາວໂລກໄດ້ນີ້ ມັນຍັງຫຼາຍ. ດັ່ງນັ້ນ ຖ້າເຮົານຳໄປເຜີຍແຜ່ນີ້ ມັນກໍຈະເປັນການນຳເອົາຄຳສອນພະພຸດທະເຈົ້ານີ້ໄປແບ່ງເບົາຄວາມທຸກທີ່ເກີດແກ່ເຈັບຕາຍ ອະນິດຈັງ ທຸກຂັງ ອະນັດຕາ ທີ່ທຸກຄົນເກີດມາແລ້ວມັນໜີບໍ່ໄດ້ນີ້ ມັນກໍຈະທຸກໜ້ອຍ. ໄປເຜີຍແຜ່ບໍ່ໄດ້ ໄປບອກກ່າວ ຄູບາອາຈານທີ່ມາເທດລາຍການສະຕິມາປັນຍາເກີດນີ້ກະ ຍ້ອນຢາກນຳເອົາຫຼັກຄຳສອນນີ້ມາເຜີຍແຜ່ ພະອາຈານ ບໍ່ສາມາດທີ່ຈະນຳໄປເວົ້າໃນແຕ່ລະຄອບແຕ່ລະຄົວ ນຳໄປເທດແຕ່ລະບ້ານໄດ້ ແຕ່ວ່າອາໄສສື່ນີ້ກະຈາຍສຽງອອກໄປ ພະອາຈານນະ. ແລະວ່າຕ່າງປະເທດຄືກັນ ເຂົາກໍຢາກຮູ້ບາງເທື່ອນະ ແຕ່ກໍຕ້ອງອາໄສຄູບາອາຈານນະ ນຳໄປເຜີຍແຜ່ ພະອາຈານນະ. ເຜີຍແຜ່ຫຍັງນະ ກໍແລ້ວແຕ່ນະ ກໍຄືຫຼັກທຳຄຳສອນແຫຼະ ຫຼັກທຳຄຳສອນແບບໃດທີ່ເວົ້າມານັ້ນແຫຼະເນາະ. ອັນນີ້ໜ້າທີ່ເຜີຍແຜ່ນີ້ບໍ່ແມ່ນແຕ່ຄູບາອາຈານ ພໍ່ແມ່ຮູ້ແລ້ວກໍດີນະ ບາງຄົນນີ້ ບອກລູກບອກຫຼານນີ້ ກໍນຳໄປເຜີຍແຜ່ຕໍ່ເນາະ. ພຸດທັງທຳມັງທີ່ເຮົາເວົ້າມາຕະຫຼອດນີ້ ເປັນໜ້າທີ່ຂອງຊາວພຸດເນາະ. ອັນນີ້ທີ່ວ່າເຜີຍແຜ່ນີ້ ທີ່ຈິງແລ້ວມັນເປັນງານທີ່ສຳຄັນຫຼາຍອີກຢ່າງໜຶ່ງເນາະ ເປັນງານທີ່ສຳຄັນຫຼາຍ ມັນເປັນງານທີ່ວ່າຈະດຳລົງພະສາສະໜາໄດ້ຢ່າງໜຶ່ງ ກໍຄືການແນະນຳ ການອະທິບາຍ ການເຜີຍແຜ່ເນາະ. ສາສະໜາພຸດເຮົາກ່ອນຈະມາຮອດເຮົາ ກໍຍ້ອນການເຜີຍແຜ່ຂອງຄູບາອາຈານນຳມາເຜີຍແຜ່ ນອກຈາກຫຼັກທຳແລ້ວກໍນຳໃຫ້ເຫັນເນາະ ນຳໄປປະຕິບັດໃຫ້ເຫັນ ນຳມາເປັນຕົວຢ່າງທີ່ດີເນາະ. ອັນນີ້ກໍຝາກໄວ້ໃຫ້ຄູບາອາຈານ ແຕ່ຖ້າເຜີຍແຜ່ບໍ່ຖືກ ຢ່າງເຊັ່ນ ຄູບາອາຈານເປັນຜູ້ນຳ ຫຼາຍຄົນກໍວ່າມອບໃຫ້ຄູບາອາຈານ ເຜີຍແຜ່ຈັ່ງໃດ? ເຜີຍແຜ່ວ່າ ຄູບາອາຈານມີໜ້າທີ່ເຮັດບັ້ງໄຟຈັ່ງຊີ້ນະ ກໍເຜີຍແຜ່ຢູ່ ແຕ່ມັນເຜີຍແຜ່ບໍ່ຖືກ. ຄູບາອາຈານ ຖ້າເຜີຍແຜ່ເນາະ ດັ່ງທີ່ວ່າມາວ່າ ເບິ່ງລາຍມືຈັ່ງຊີ້ນະ ກໍຈະເປັນການເຜີຍແຜ່ຢູ່ ແຕ່ວ່າມັນເຜີຍແຜ່ບໍ່ຖືກ ວ່າຊັ້ນຊະ. ບໍ່ຖືກຕ້ອງຕາມພະພຸດທະສາສະໜາ. ໂດຍ ອັນນີ້ຖືວ່າສຳຄັນວ່າຫຼັກການເຜີຍແຜ່ ພະອາຈານ ມີຫຍັງຢາກປະກາດບໍ່? ມີຂ່າວຫຍັງບໍ່? ຂ້ານ້ອຍມີຂ່າວ ກ່ອນຈະໝົດເວລາເນາະ. ໂດຍ ແມ່ນລະ ມີຂ່າວໜ້ອຍໜຶ່ງເນາະ ຂ້ານ້ອຍຂໍຈະເລີນທຳມາຍັງຜູ້ສົນໃຈໃຝ່ບຸນໃຝ່ກຸສົນ ສ້າງບາລະມີທຳທັງຫຼາຍ ເຂົ້າຮ່ວມອົບຮົມວິປັດສະນາກຳມະຖານ ຈະເລີນຕາມຮອຍພະພຸດທະອົງ ທີ່ວັດປ່າອານັນທະສີຈັນທາລາມ ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງວ່າຈະຈັດຂຶ້ນໃນວັນທີ 9 ເດືອນທັນວາ ຫາວັນທີ 15 ເດືອນທັນວາ ເປັນເວລາ 7 ມື້ 6 ຄືນ. ສຳລັບຜູ້ທີ່ວ່າຈະເຂົ້າຮ່ວມ ຕ້ອງກຽມເຄື່ອງໃຊ້ສ່ວນຕົວໄປພ້ອມ. ອຸບາສົກອຸບາສິກາແມ່ນແຕ່ງຕົວທຳມະດາ ຫຼືຈະໃສ່ຊຸດຂາວກໍໄດ້. ສຳລັບພະສົງສາມະເນນແມ່ນໃຫ້ກຽມບາດ ແລະກໍມີກົດໄປພ້ອມເນາະ ຂ້ານ້ອຍ ແລະຫ້າມເອົາວັດຖຸມີຄ່າໄປນຳ. ແລະກໍ ເອົາແຕ່ເງິນໄປກໍພໍແລ້ວ. ໂດຍ ບໍ່ຫາມີຄ່າສິ່ງຂອງອັນອື່ນ ປັດໄຈເລັກໆນ້ອຍໆ ພໍໄດ້ໄປຮ່ວມກິນຮ່ວມທານນຳເພິ່ນ ວ່າຊັ້ນຊະ. ແລະກໍມີແຈ້ງຂ່າວກຳນົດການວັນຊາປະນະກິດສົບຂອງພະອາຈານໃຫຍ່ ສາລີ ກັນຕະສີໂລ ໃນວັນທີ 22 ເດືອນທັນວາ ທີ່ວັດປ່ານາຄູນນ້ອຍ. ສຳລັບມື້ທີ 22 ນີ້ເປັນມື້ເຮັດພິທີຊາປະນະກິດສົບຂອງພະອາຈານໃຫຍ່ ສາລີ ກັນຕະສີໂລ ຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຕອນເຊົ້າເວລາ 7 ໂມງ ຕັກບາດຖວາຍສັງຄະທານໃຫ້ແກ່ພະສົງສາມະເນນ 100 ອົງ. ຜູ້ທີ່ຈະບວດເປັນສາມະເນນ ຫຼືວ່າບວດເປັນພະ ຕ້ອງແຈ້ງກ່ອນ 7 ມື້, ສ່ວນຜູ້ທີ່ຈະບວດຂາວ ຫຼືນຸ່ງຜ້າຂາວ ບໍ່ຈຳກັດຈຳນວນ. ເວລາ 13 ໂມງ ເຕົ້າໂຮມມວນຊົນ, 14 ໂມງ ພິທີທາງການສາສະໜາ ວາງດອກໄມ້ທູບທຽນ ແລະກໍເວລາ 21 ໂມງ ພິ ພິທີວາງເພີງຮ້ອນນັ້ນເອງເນາະ. ອັນນີ້ຈັ່ງໄດ້ແຈ້ງມາຍັງພຸດທະບໍລິສັດທັງຫຼາຍ. ນັ້ນແຫຼະ ພະອາຈານ. ກໍຖືວ່າຈົບໃນວັນນີ້ ລາຍການສະຕິມາປັນຍາເກີດໄດ້ ຖືວ່າເຫັນສົມຄວນແກ່ເວລາແລ້ວ ກໍໃນທີ່ສຸດກໍຂໍອ້າງອີງເອົາຄຸນພະສີລັດຕະນະໄຕ ແລະ ສິ່ງສັກສິດທັງຫຼາຍ ຈົ່ງມາປົກປັກຮັກສາເອົາຕົນຍາດໂຍມຜູ້ຟັງທາງບ້ານ ໃຫ້ມີແຕ່ຄວາມສຸກຄວາມຈະເລີນທຸກທ່ານທຸກຄົນຕະຫຼອດໄປເທີ້ນ. ສາທຸ.